ກຸ່ມໂອເລ້ຜູ້ໃດເປັນຫົວໜ້າ? ຄຸມໃຫ້ຮ້ອນເດ້ບາດນີ້ ບໍ່ຮ້ອນອາຈານຊິລົງໂທດຫົວໜ້າເດ້ບາດນີ້. ຈິມมี่ເດ້ ໃຜເປັນຫົວໜ້າ? ຫຶ? ເຈົ້າອ້ນ ອ້ນນີ້ແລ້ວຊາດເລີຍ ບໍ່ເຫັນຮອດໜ້າ ເຈົ້າອ້ນນີ້. ບໍ່ ຮ້ານກາເຟບໍ່ຕ້ອງມາລະ ໃຫ້ແມ່ອອກເຂົາຈັດການ. ມີແຕ່ພຸ້ນ ຕື່ນເຊົ້າມາປຸບ ຖູສາລາ ກວາດສາລາ ກວາດສາລາ. ຈິມมี่ກໍບໍ່ເຫັນເລີຍ ມາກວາດສາລາ ຖູສາລາ ກິດຈະວັດ. ຕື່ນເຊົ້າມາສວດມົນເຊົ້າລຽບຮ້ອຍ ກວາດແລ້ວກໍຖູ ສາລາໃຫຍ່ແລ້ວເດ້ ບັດນີ້ມີສາລາໃຫ້ຖູແລ້ວເດ້ ບັດນີ້ ສາລາຕ້ອງໃຫ້ສະອາດ. ເຈົ້ານີ້ ເຈົ້າອານົນ ບໍ່ເຫັນເລີຍເນາະ. ຍັງເຫັນແຕ່ເຈົ້າໂຈບໍ? ຄູບານ້ອຍເຮັດກັບເຈົ້າວັນ ດຽວນັ້ນແລ້ວຊາດ ຈັກໄປລີ້ຢູ່ໃສ. ຫົວໜ້າຕ້ອງເປັນແນວເຮັດນຳພາເດ້ ຫົວໜ້າຕ້ອງເປັນຜູ້ກ້າ ແລະ ເປັນຜູ້ລົງມືເຮັດ ເປັນຜູ້ນຳພາທຳ. ຖ້າຫົວໜ້າບໍ່ເຮັດ ເຮັດຈັ່ງໃດ? ລູກນ້ອງເປັນຈັ່ງໃດ? ຫື? ເຂົາເຫັນເຂົາກໍບໍ່ເຮັດ. ໂອ້ ຫົວໜ້າບໍ່ເຮັດ ຫົວໜ້າບໍ່ທຳ. ແລ້ວເຮົາຕ້ອງພາເຂົາເຮັດ. ສະມາຊິກໃນສະມາຊິກກໍຕ້ອງສາມັກຄີກັນ. ອັນ ເລື່ອງສັງວານນີ້ລະ ຫຶ? ເຮັດຫຍັງສັງວານ? ລານທຳ ລານທຳ ເຫັນແຕ່ຈົວໂກ້ກັບຈົວທັກສິນ ຢູ່ເຈົ້າຄຳເຊົາ. ຈົວສັງວານນີ້ເປົ້າໃບໄມ້ກັບຈົວຄຳເຊົາ. ຈົວບຸນມີນີ້ບໍ່ເຫັນເລີຍເນາະ. ເຮັດຢູ່ບໍ່? ຮະ? ໂອ້ ບໍ່ແມ່ນໄປລອຍນ້ຳຕຸ້ມຕ້ຳຕຸ້ມຕ້ຳຢູ່ໃຫ ບໍ່ມີຕິ? ມັນຕ້ອງທຽນນີ້ ບໍ່ຕ້ອງຫຼິ້ນ ເຮົາແກະອອກ ເວລາເຮົາແກະອອກ ທຳຄວາມສະອາດ. ອັນນີ້ເດ້ ໃຫ້ສຸກສະຫວັນນີ້ເດ້ ສີ່ອົງເຮົາ ມີເຫຼືອແຕ່ສີ່ອົງນີ້ຫວາແຖວນີ້? ຫາໃຜ? ຄີມເຮັດຫຍັງ? ສາລາແກ້ວ ໄຫວຢູ່ບໍ່ລະສາລາແກ້ວ? ບໍ່ໄຫວ ອາຈານເບິ່ງຍັງສົກກະປົກຢູ່. ສາລາແກ້ວນີ້ ຕື່ນເຊົ້າມາປຸບ ກວາດ ຖູ ດ້ານນອກເອົາຜ້ານະໄປເຊັດ ຂີ້ຝຸ່ນມັນເກາະແກ້ວຫັ້ນນະ. ອັນດ້ານນອກທີ່ມັນເປັນລະບຽງກໍຖູ ຂີ້ເຫຍື້ອແຖວນັ້ນກໍເກັບ ໃບໄມ້ກໍກວາດ. ອັນນັ້ນເຂົາເຈົ້າຮັກສາຮ້ອນໃນໜ້າທີ່. ອັນນີ້ເດ້ ປະລະມາຈານປຽກ ຮະ ນັ່ງຄຳແກ້ມຄັກແທ້ລູກ. ໂອ້ ນັ່ງຂາທ່າແບບ ຮົງເຕ້ພຸ້ນເດ້ ພຸ້ນເດ້ ຂາຂັດຕະມາດ ມືຄຳແກ້ມ. ເປັນຈັ່ງໃດເຮົາລູກ? ຮະ ປະລະມາຈານສອງ ເຈົ້າປຽກ ເຈົ້າທອງພັນ ເຈົ້າປາ ເຈົ້າຕົງຕົງ ເຈົ້າຕິ່ງ. ໂອ້ ມີແຕ່ປະລະມາຈານນັ້ນລະ ຂີ້ຮ້າຍນະມາກອງຢູ່ນີ້ໝົດ. ເນາະ ເອົາ ຕຽມໃຫ້ອາຈານລິນໄດ້ເວົ້າໄດ້ວ່າກັບລູກໆເນນໆ ຊິໄດ້ເຂົ້າສູດມົນ. ເຈັງ. ໂອ້ ແລ້ວແຫຼະ ຈົນຄືເກົ່າເຮົາເວີຍ ຫວັງ. ໂອ້ ແມ່ບຸນເອົາຫຍັງມາ ນີ້ຂ້ອຍວ່າລະ ໂຈເລນີ້ລາວຮູ້ໄດ໋ ແມ່ບຸນຈອດປຶບ ລາວແລ່ນໄປປັບໄດ໋. ລູກຊາຍລາວເນາະ ລູກຊາຍຫຼືລູກສາວ? ນະ ຫຍັງບາດນີ້? ໂອ້ ຂະໜົມມາຝາກ ຂະໜົມອົມ. ຈວດນ້ອຍເຮົາ ຈະປຽກເປັນຈັ່ງໃດ? ຕາລອຍເວີຍ. ມື້ນີ້ສວດມົນເສັດຮຽບຮ້ອຍ ກໍຊິໄດ້ກຽມເຄື່ອງເດີນທາງໄປຜົ້ງສາລີ. ໄປແຕ່ເຊົ້າອາຈານ. ໄປແຕ່ເຊົ້າ. ໄອ້ຈົວ ເບິ່ງເດີ ຖ້າຜູ້ໃດດື້ ບໍ່ຟັງຄວາມຈົວໃຫຍ່ ຄືອາຈານບໍ່ໄລ່ບໍ? ແຕ່ຫ້າມລົງໄປຫຼິ້ນອັນອີກເດີ ຄືມື້ນີ້ເຫັນ ຢ່າໄປເຮັດອີກໃດ໋. ຢ້ານຕົກນ້ຳເດ້ ຕົກນ້ຳນີ້ອັນຕະລາຍເດ້ເວີຍ. ສະໂບງບິນເດ້ ຖ້າຜູ້ໃດຍັງໄປເຫັນຫຼິ້ນນ້ຳຫຼິ້ນຫັ້ນ ພາຍເຮືອຈອກໆໆ ຢ່າໄປເຮັດອີກເດີ ນອກຈາກວ່າລົງແບບນັດລົງໄປຊັກເສື້ອບໍ ຕອນແດດໆມາລົງໄປຊັກເສື້ອເສົາອາທິດ ລົງອັນຄວາມປອດໄພໄວ້ກ່ອນ. ອັນນີ້ຈົວແຖວນີ້ໄປໃສໝົດລະ? ໄອ້ລູກພີ່ໄປໃສແລ້ວເຮີ້ຍ? ໂອ້ ນະ ລູກພີ່ເຮົາໄປໃສໝົດລະ? ນີ້ ໂອ້ ລູກພີ່ບໍ່ເຫັນແລ້ວ ຕ້ອງຕາມຫາລູກພີ່ແລ້ວ. ມື້ອື່ນນີ້ເດີນທາງໄປຜົ້ງສາລີ ມອບອຸປະກອນທາງການແພດ ຊ່ວຍເຫຼືອບ່ອນຫ່າງໄກ ແລ້ວກໍຈະໄດ້ເດີນທາງມາມື້ວັນທີ 19. ຊ່ວງນີ້ກໍ ໂອ້ ແມ່ອອກເອີຍ ອາກາດກະ ເຂົາເຈົ້າວ່າຢູ່ທາງພາກເໜືອນີ້ໜາວວ່າຊັ້ນ. ເຮັດອີກແລ້ວເນາະ ເຮັດໃຫ້ພະລິນບໍ່ຢາກອາບນ້ຳອີກແລ້ວເວີຍ. ໄປຊຳເໜືອເມື່ອກີ້ນີ້ ໄປສອງມື້ອາບມື້ໜຶ່ງ ໜາວ. ໄປສອງມື້ອາບມື້ໜຶ່ງກະຍັງໄຄເນາະ ບໍ່ຂາດທຶນຫຼາຍເວີຍ. ດຽວມື້ແລງສວດມົນເສັດຮຽບຮ້ອຍຊິແຈກຜ້າ ເອົາບໍ່? ເອົາ ຜູ້ໃດຍົກມືຂຶ້ນ ແຈກ. ຜ້າເກົ່າສູ່ເຈົ້ານັ້ນແຫຼະ ຂ້ອຍໄປເກັບຊັກ. ຜ້າເກົ່າສູ່ເຈົ້າ ແລ້ວຂ້ອຍກັບໂຈສົມຫວັງໄປປັ້ນໄປຊັກ ເຈົ້າຖິ້ມຢູ່ນັ້ນ ເອົາວ່າຊັ້ນນະ. ເອົາ ບໍ່ເອົາ ຂ້ອຍຍັດໃຫ້ເອົາ ຫ້າມໄປເອົາຜ້າໃໝ່ເດ້. ສະໂບງແບບໂຈຕົງໆ ມັນປ່ຽນ ເອົາ ຕ້ອງເປັນສີອັນນັ້ນໃຫ້ໝົດ. ເວລາຮັກສານຳກັນກໍເສຍດາຍ ເສຍດາຍຜ້າ ເພາະວ່າກວ່າຊິໄດ້ມາແຕ່ລະຜືນ ໂອ້ ຕົວງົວກໍຈັ່ງມາຍຳຜ້າອີກນະເວີຍ ຈັກຊິເຮັດຈັ່ງໃດ. ກໍເລີຍມື້ແລງນີ້ໄລ່ອອກໄປລະ ໄລ່ໄປອີກ ເຂົ້າມາອີກແລ້ວວະ. ໂອ້ ຕາຍ ເຮັດຈັ່ງໃດ? ດຽວຊິຂໍທາງແພດຜາຍາຍສັດທານຳເຈົ້າຂອງງົວໄປໃສນີ້ເຮີ້ຍ. ເວົ້າໄປໄລ່ງົວບໍ່ໄດ້ຫວາ. ແພດຜາຍາຍສັດທານຳເຈົ້າຂອງງົວ ມັນມາຂີ້ໃສ່ລານທຳ ມັນມາ ດອກໄມ້ວາງຢູ່ນັ້ນ ໂອ້ຍ ມັນຢາກກິນເຂົ້າມັນເນາະ ມັນຮອດມັນກໍມາກິນໝົດແຫຼະ. ຕອງ ແຕ່ກໍເອົາເຖາະ ອົດທົນເອົາອີກສັກໜ້ອຍ ລໍພຸ້ນລະ ລໍຟັງຂ່າວດີເສດຖີມື້ອື່ນ. ຖ້າມີຄົນໂຊກດີເປັນເສດຖີມື້ອື່ນນີ້ ເຮັດກຳແພງໃໝ່ ເຮັດປະຕູໃໝ່ ເຮັດປະຕູໂຂງງາມໆເລີຍລະ. ແຕ່ຕອນນີ້ຍັງຈົນຢູ່ ຍັງເຮັດສາລາບໍ່ທັນແລ້ວ ເຮັດຖ້ຳນ້ຳຕົກບໍ່ທັນແລ້ວ ແມ່ນຫຍັງກໍຢາກເຮັດ ອາຈານບົວໄລຈົນສະໝອງເບີແລ້ວ. ຕື່ນເຊົ້າມາມີແຕ່ຄົນເອົາມາທວງ ແບບວ່າຄ່າອິດຄ່າຊາຍ ໄດ້ຍ້ອນມື້ນີ້ ມີແມ່ອອກໜຶ່ງຊ້ຳ ອີນາຍໜຶ່ງເຖົ້າໆ ວ່າຊັ້ນ ຢາກຂາຍດິນແຫ້ງ ບອກວ່າຢາກຂາຍເທົ່າໃດວ່າຊັ້ນ. ໂອ້ ຂ້ານ້ອຍກໍຢາກຂາຍເທົ່າໃດເທົ່າໜຶ່ງແຫຼະ. ພະອາຈານສວດໃຫ້ ສວດໄປສວດມາ ເຜອີນໄດ້ຂາຍ 800,000 ໂດລາ ມາຖວາຍພະອາຈານບົວໄລ 2,000 ໂດລາ. ພໍດີເຂົາມາທວງໜີ້ 40 ລ້ານ ໄດ້ຈາກໂຍມເຂົາຂາຍທີ່ໄດ້ມາ ເຂົາຖວາຍ ພໍດີເປະ ບໍ່ຫຼຸດບໍ່ລື່ນ ໄດ້ຍ້ອນເຈົ້າ ປຶ້ງ. ເທວະດານີ້ລະ ເທວະດາຊ່ວຍ ເທວະດາເພິ່ນຊ່ວຍເດ້. ຖ້າເທວະດາບໍ່ຊ່ວຍຊິຕາຍແທ້ ວັດເຮົາກຳລັງສ້າງປານນີ້ ຈັກຄ່ານ້ຳ ຄ່າໄຟ ຄ່າໂຮງຫອກໂຮງຮຽນ ຄ່າອິດ ຄ່າປູນ ຊີມອກ ຊີມັງ ຄ່າຊົງ ຄ່າສ້າງ ລະ ສາລະພັດຄ່າ ຫຼາຍອັນພັນຄ່າ. ເນຍ ໃຊ້ຊີວິດໃຫ້ມີຄ່າ ໃຊ້ຊີວິດໃຫ້ມີຄ່າ ຄ່ານ້ຳ ຄ່າຟົງ ຄ່າໄຟ. ບາງຄົນນີ້ ໂອ້ ມາເຫັນພະອາຈານສ້າງຫຼາຍອັນພັນຢ່າງ ອີ່ດູຕົນອາຈານ ດຽວຊ່ວຍກ່ອນ. ມື້ກ່ອນຫັ້ນພັດຜະເອີນ ມີໂຍມແມ່ທ່ານໜຶ່ງມາແຕ່ອາເມລິກາ ກັບໂຍມພໍ່ທ່ານໜຶ່ງມາແຕ່ອາເມລິກາ ມາຮອດມາກາບປຶບໆ ສາມເທື່ອ ກົ້ມລົງ ກົ້ມກາບປຶບໆ ຂ້ານ້ອຍຂໍຖວາຍເງິນ 1,600 ໂດລາ. ຄິດໃນໃຈວ່າ ປາ ເຈົ້າຄືຮູ້ວ່າຂ້ອຍກຳລັງຕ້ອງການເງິນຈ່າຍຄ່າສ້າງ. ພໍດີອາຈານບົວໄລເອົາໃຫ້ຄ່າສ້າງພໍດີເປະ. ມື້ນີ້ ຄ່າດິນບລັອກ ຄ່າດິນບລັອກ ຄ່າກະໂຫຼ ນາຍຊ່າງກໍເອົາບິນມາ ພໍດີໄດ້ຈາກໂຍມຜູ້ທີ່ເຂົາຂາຍທີ່ໄດ້ ເຂົາມາຖວາຍ ພໍດີເປະເລີຍ. ໂອ້ຍ ໄດ້ຍ້ອນ ແຕ່ວ່າ ໄດ້ຍ້ອນ ແຕ່ວ່າຍັງໄດ້. ນີ້ລະ ຂອບມົກຂອບໃຈອອກຕົນຍາດໂຍມຜູ້ໄດ້ຂາຍທີ່ ໂຍມຈັນ ໂຍມຈັນປັດຊາ ສວດມົນອວຍພອນ ໂຍມນິດ ໂຍມຊາວ ໂຍມມົນ ໂຍມກະນົກພອນ ໂຍມແມ່ທອງສຸກ ໂຍມທອງສຸກ ໂຍມແມ່ສິລິ ໂຍມແມ່ເມດຕາ ໂຍມຄະນະສາຍບຸນສາຍຍາຕິທຳ. ເອົ້າ ຖ້າເບິ່ງ ມື້ນີ້ຊິສວດອີກ 30 ຈົບ ມື້ນີ້ບໍ່ເອົາຫຼາຍນະ ເອົາມື້ລະ 30 ຈົບ. ແຕ່ວ່າເຊື່ອບໍ່ວ່າປາຕິຫານມີຈິງ? ເຈົ້າຄິດເບິ່ງແມ້ ມື້ເຊົ້ານີ້ນະ ນັ່ງສວດມົນຢາຍປັດໄຈໃຫ້ແຕ່ລະອົງ ແຕ່ລະອົງ ອົງລະແສນ ອົງລະແສນ. ເສັດຮຽບຮ້ອຍ ຈົວທີ່ບໍ່ໄດ້ຄືຈົວວັນ ກັບຈົວຫຍັງ? ຈົວແອ. ຈົວບໍ່ໄດ້. ເສັດຮຽບຮ້ອຍ ຈົວວັນກໍ ໂອ້ ຂ້ານ້ອຍຂໍຖວາຍປັດໄຈ 500,000. ມາສາທຸນຳລາວຕິ. ບາດນີ້ຈົວວັນຈັກໄປເວົ້າທ່າໃດ ຈົວແອກໍ ໂອ້ ຂ້ານ້ອຍຢາກເຮັດບຸນ ເສີມບຸນເສີມບາລະມີໃຫ້ຂ້ານ້ອຍ ເວລາຊິກາລາເພດ ໃຫ້ຫາເງິນຫາທອງໝານໆ ໃຫ້ໄດ້ເມຍງາມໆ. ເອົາຢູ່ບໍ່ເຮີ້ຍ? ໃຫ້ໄດ້ແຟນຜູ້ຮູ້ ໃຫ້ໄດ້ຊູ້ຜູ້ງາມ ໃຫ້ຜູ້ໄດ້ມີສິນມີທຳ. ກໍເລີຍຖວາຍປັດໄຈປູນ 2 ໂຕນ ປູນ 2 ໂຕນກະ 3,999,000 ກີບ. ເອົາ ສາທຸນຳລາວຕິ. ສາທຸ. ເຈົ້າຄິດເບິ່ງແມ້ 3,999,000 ກີບນະ ໄປສູດຈັກງານຈັ່ງໃດເນາະ ແມ່ນບໍ່? 3 ລ້ານນະ 3,999,000 ກີບ. ເຮົາໄປງານ ໄດ້ງານລະແສນ ເຈົ້າຄິດເບິ່ງດູ 10 ງານກະລ້ານໜຶ່ງ 20 ງານກະ 2 ລ້ານ 30 ງານ ເຈົ້າຄິດເບິ່ງດູ ປີໜຶ່ງໄປສາມສີ່ງານ ເຜີໆບໍ່ໄດ້ຊ້ຳ ເຜີໆໄປຮອດ ຊອງເຂົາກໍບໍ່ໃສ່ໃຫ້ຊ້ຳ ໃສ່ຢູ່ຊອງສອງເປົາ ໄດ້ລະໂຈເລ ຊອງໄປສອງເປົາ ຄືໄປມື້ນັ້ນລະບໍ່ນ້ອຍ ໄດ້ສອງເປົາໝົດວັດ. ໄອ້ຈົວເພິ່ນກໍ ເອີຍ ຊອງ ຊອງ ແກະຊອງອອກມາ ເອີຍ ເອົາຊອງຜິດ ຊິໄປຖາມເຈົ້າພາບກໍບໍ່ກ້າຖາມແລ້ວ. ຊິຖາມເຈົ້າພາບວ່າ ໂອ້ ແມ່ອອກເອີຍ ເຈົ້າລືມໃສ່ຊອງເດ້. ຫົວເຂົາກໍວ່າລະດັບພະລິນສະຢ່າງ ໄປຖາມເງິນພາຍ ກໍເລີຍບອກນີ້ລະ ບຸນວາສະໜາ ສະແດງວ່າເຮົາຕ້ອງນັ່ງສະມາທິສວດມົນເພີ່ມ. ນັ່ງສະມາທິສວດມົນເພີ່ມ ຈະໄດ້ເສີມບຸນເສີມບາລະມີ ເສີມໂຊກເສີມລາບ. ເບິ່ງ ມື້ນີ້ຈົວສັງວານ ເຮັດເອົາດີໆໄດ໋ ເຈົ້າຢ່າຕົວະໃຫ້ແມ່ອອກເສຍເງິນໄດ໋. ຕົວະໃຫ້ແມ່ອອກເສຍເງິນລະ ແບບນັ້ນລະ ມາມ່າກໍບໍ່ໄດ້ສັນນະເຈົ້າ. ບາງຄົນບາງອົງກໍ ເວລາສວດມົນກໍໃຫ້ຕັ້ງໃຈໄດ໋. ອົງໃດແດ່ທີ່ບໍ່ຕັ້ງໃຈ ຍັງມີຢູ່ບໍ່? ໄຄລະເນາະ. ເວລາສວດມົນນີ້ຕ້ອງເອົານີ້ ນີ້ຄືຈົວຊຽງມຽງນີ້. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ປານວ່າຂະເໝນ. ໂອ້ ເຫັນບໍ່ ມື້ວານນີ້ນະ ໄປສວດມົນ ຈື່ຕິ ໄປສວດຢູ່ໃສນະ? ພໍໄປສວດປຶບ ໄປສວດເນາະ ເຈົ້າພາບບອກວ່າ ໂອ້ ພູມອົກພູມໃຈ ໄອ້ຈົວວັດເຮົາສວດສຽງດັງຟັງຊັດ. ສວດຄາຖາເງິນລ້ານ ສຳປະຈິດສາມິ ນາສັງສີໂມ ພົມມາຈະມະຫາເທວາ ສັບເພຍັກຂາ. ວັນນີ້ສຽງປະສຽງ ພະອາຈານປະເຈັບຄໍໜ້ອຍໜຶ່ງເນາະ ເພາະວ່າບໍ່ໄດ້ເອົາເຄື່ອງສຽງໄປ. ພະອາຈານກໍ ສຳປະຈິດສາມິ ນາສັງສີໂມ ໄອ້ຈົວນ້ອຍກໍເຮງດັງກໍສຽງປະສຽງແຫຼມໆ ສຳປະຈິດສາມິ. ຢ້ານບັດຕອນສຸດທ້າຍນີ້ລະຫວາ ຢ້ານເວລາພະອາຈານຈົບລະ ຢ້ານຊຸເຈົ້າບໍ່ຈົບນະ. ພະອາຈານກໍຟາດເຕັມທີ່ ສຳປະຈິດສາມິ ເຈົ້າເພິ່ນກໍ ສຳປະຈິດສາມິ. ເສັດຮຽບຮ້ອຍ ເຈົ້າພາບເພິ່ນພູມອົກພູມໃຈ ເຈົ້າພາບເພິ່ນກາບແລ້ວກາບອີກ. ໂອ້ໂຫ ຈົວເຮົາຝຶກມາດີວ່າຊັ້ນ. ພະອາຈານຄິດໃນໃຈ ເອົາວະ ເບິ່ງດູເຈົ້າພາບເພິ່ນຊິເຮັດຈັ່ງໃດ. ພໍເສັດຮຽບຮ້ອຍ ເຈົ້າພາບກໍນິມົນໄປສັນເຂົ້າ. ພໍໄປສັນເຂົ້າ ໂອ້ ອາຫານການກິນເຕັມໂຕະເນາະ ສັນປະສັນອາຫານແຊບ ປິດທ້າຍດ້ວຍຊາຂຽວມັດຊະ ໂອ້ ກັບໂກໂກ້ ແຊບເນາະເຮີ້ຍ. ເຮົາຕ້ອງໄປເອົາສູດເຂົາມາເຮັດຢູ່ຮ້ານກາແຟເຮົາລະ. ເປັນຫຍັງ? ຢູ່ໃສ? ຊາຂຽວເຮົາເປັນຈັ່ງໃດ? ໃນຂອງເຮົານີ້ກໍເປັນກິນຢູ່ເຮີ້ຍ. ແຊບຫວາ? ໂອ້ ຂ້ອຍຍັງບໍ່ທັນໄດ້ຊີມຈັກບາດໄດ້ນະ. ຮະ? ຂອງໃຜ? ໂອ້ ສະແດງວ່າມັກໃຜມັກມັນຊະເນາະ. ໂອ້ ສະຫຼຸບວ່າຂອງເຂົາກັບຂອງເຮົາ ຂອງໃຜແຊບ? ສະແດງວ່າເຮົານີ້ຢາກເຂົ້າ ສັນຕອນຢາກເຂົ້າ ມັນເລີຍແຊບ. ຖ້າສັນຕອນອີ່ມເຂົ້ານີ້ເປັນຈັ່ງໃດ? ດູດສອງຄຳໜຶ່ງກໍ ໂອ້ຍ ຕິນັ້ນຕິນີ້ໃດ. ຖ້າມາຮອດມັນ ເວລາມັນຢາກເຂົ້າຊິ ໂອ້ ຄືຈັ່ງຊີ້ລະ. ນັບຕັ້ງແຕ່ນ້ຳຮ້ອນໃສ່ເກືອກໍຍັງວ່າແຊບ. ຖ້າເວລາອີ່ມເຂົ້າຊິ ໂອ້ ເອົານ້ຳປານະມາແຊບໆ ກໍ ໂອ້ ອີ່ມລະ ຈຸກລະ ໄດ້ປະມານນັ້ນໄດ໋. ບໍ່ມີຕິຜູ້ໃດຫໍ່ມາວານນີ້ນະ. ມີແຕ່ຈັບເອົາຊາຂຽວມາ. ພະອາຈານໄປແຕ່ລະງານ ແຕ່ລະງານ ໂອ້ ພະອາຈານມີແຕ່ສວດຄາຖາເງິນລ້ານໃດ໋. ສວດປຶບ ເຈົ້າພາບໄດ້ຂາຍທີ່ປັບ ເຫັນບໍ່? ຄິດຈັ່ງໃດຈັ່ງສ່ຳເຮັງນະ. ສວດ ສຳປະຈິດສາມິ ນາສັງສີໂມ ພົມມາຈະມະຫາເທວາ ສັບເພຍັກຂາ. ສວດຢາດນ້ຳໃຫ້ພົງໃຫ້ພອນເສັດຮຽບຮ້ອຍ ທີ່ລາວໄດ້ຂາຍ. ປາດໂທ້ ຄົນຊື້ກໍບໍ່ແມ່ນຜູ້ອື່ນຜູ້ໄກ ຄົນທີ່ມາຮ່ວມງານນັ້ນ. ເບິ່ງແມ່ ມື້ອື່ນມື້ຮື ຫຼືວ່າມື້ຜ່ານໆມາເຮົາບໍ່ຊື້ ມາຊື້ອັນມື້ເຮົາໄປຫັ້ນ. ເສັດຮຽບຮ້ອຍແລ້ວກໍມາຖວາຍປັດໄຈເພີ່ມອີກ 10 ລ້ານ. ຊື້ເພີ່ມໃຫ້ອີກ 10 ລ້ານ. ລາວວ່າ ໂອ້ ໄດ້ຂາຍທີ່ແລ້ວ ອາຈານ ຂໍຖວາຍພະອາຈານອີກ 10 ລ້ານ. ພະອາຈານກໍເລີຍວ່າ ໂອ້ ດີກ່ອນອັນນີ້ 10 ລ້ານກໍເອົາວະ ດີກວ່າບໍ່ໄດ້ຈັກກີບ. 10 ລ້ານກໍເອົາວະ ເອົາມາຈ່າຍຄ່າອາຫົງອາຫານໃຫ້ໄອ້ຈົວໄອ້ເນນ ຈ່າຍຄ່າເຫຼັກຄ່າອັນນັ້ນ. ໂອ້ ປາຕິຫານເຈົ້າວ່າ ອອກຕົນຍາດໂຍມໄດ້ຂາຍທົ່ງຂາຍທີ່. ເຫັນບໍ່ ມື້ເຊົ້ານີ້ແມ່ອອກທີ່ພະອາຈານເລົ່າ ລາວເວົ້າວ່າຕິດປ້າຍມານີ້ ວ້າຍ ຕັ້ງແຕ່ຂ້ານ້ອຍອາຍຸ 50 ຕອນນີ້ອາຍຸ 70 ແລ້ວວ່າ ຕິດມາຈັກປີວະ 20 ປີແລ້ວ. ໂອ້ ຖ້າບໍ່ຂາຍຢ້ານບໍ່ໄດ້ໃຊ້ເງິນນະ. ແມ່ນກໍລາວວ່າ ຖ້າບໍ່ຂາຍຊິແມ່ນບໍ່ໄດ້ໃຊ້ເງິນໃດໆໜ້ອຍ. ເພາະວ່າຫຍັງ? ໂອ້ ຊິຕາຍກ່ອນຕິ 70 80 ແລ້ວ. ກໍເລີຍຕັດສິນໃຈຂາຍ. ພໍຂາຍປຶບ ຄິດຮອດຈອດເຖິງວັດ ມາຖວາຍວັດ ໂອ້ 2,000 ໂດລາໃດ໋ ເຈົ້າຄິດເບິ່ງ. ໂອ້ ອາຈານບົວໄລນຶກວ່າ 2,000 ບາດ ມາເປີດເບິ່ງ ໂອ້ ພໍດີຄ່າເຫຼັກພໍດີອາຈານ. ອັນນີ້ ພະອາຈານ ເອົາ ໃຫ້ໄປຈ່າຍຄ່າເຫຼັກນີ້ ຍັງບໍ່ທັນຮອດກະເປົາຊ້ຳເຮີ້ຍ ຍັງບໍ່ທັນເອົາເຂົ້າຮອດຫ້ອງຊ້ຳ ໃບບິນມາຮອດແລ້ວ ຄືເຂົາຮູ້ແນວໃດ ນາຍຊ່າງກໍໄດ້. ພໍອາຈານບົວໄລຍ່າງໄປຮອດປຶບ ບິນກໍມາໜ້າຫ້ອງແລ້ວປັບ ອາຈານ ອາຈານ ອັນນີ້ບິນເຫຼັກເດີ ບິນປູນເດີ. ໂອ້ ຄັກ ມື້ອື່ນນີ້ວ່າຈັ່ງສັ່ງເອົາດິນມາຖົມ ສັ່ງເອົາດິນມາຖົມເຮັດສາລົງສາລາ. ໂອ້ຍ ເຈົ້າ ມື້ຄືນນີ້ພະອາຈານຍ່າງໄປແຕ່ພຸ້ນນະ ເຫັນເງິນຕົກ 50,000 ພຸ້ນໃດ໋. 50,000 ບາດນີ້ແຫຼະ. ເຫັນຢູ່ທາງພຸ້ນລະ. ຮູ້ບໍ່ເປັນຫຍັງຈຶ່ງເຫັນ? ເອົາ ພະອາຈານໄປໄລຟ໌ສົດຢູ່ພຸ້ນ ອອກຕົນຍາດໂຍມເຂົາເຫັນ ເຂົາເລີຍຮັບເປັນເຈົ້າພາບເສົາ. ນະ ແມ່ອອກແມ່ຕົນເພິ່ນມີຈິດສັດທາຖວາຍ 5,000 5,000 ໄດ້ 10 ຕົ້ນພໍດີເປະ ຈົນຍາດກັນ. ໂອ້ ຂ້ານ້ອຍລືມວ່າຊັ້ນ. ບາງຄົນກໍຟ້າວເນາະ ບາງຄົນກໍຟ້າວກົດ. ມີແມ່ອອກໜຶ່ງ ເພິ່ນຟ້າວຢ້ານບໍ່ທັນເດ້ລະ ເພິ່ນຟ້າວຢ້ານບໍ່ທັນ ກົດ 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 ສົ່ງມາປຶບ ໂອນມາຫາພະອາຈານ 50,000. ພະອາຈານວ່າ ຫ້ອຍ ບໍ່ແມ່ນເດ້ ອັນນີ້ແມ່ອອກ 5,000 ບາດເດ້ ບໍ່ແມ່ນ 50,000 ວ່າ. ເອົ້າ ແມ່ນບໍ່ອາຈານ? ຂ້ານ້ອຍຟັງຜິດຕິລະ? ນັ້ນເອົາໃຫ້ຜູ້ອື່ນຊະ. ພະອາຈານກໍເລີຍ ເກືອບລະບໍ່ ໄດ້ຍ້ອນແຕ່ຂ້ອຍຍັງມີຕົວສຳລອງ. ກໍເລີຍ 5,000 5,000 ມື້ຄືນນີ້ 10 ຕົ້ນ ປິດ 10 ນາທີ. ພໍອອກແມ່ອອກວ່າ ປ້າ ອາຈານ ຖ້າແມ່ນອາຈານບໍ່ໄດ້ບວດ ກໍແມ່ນຖ້າເປັນຄາລະວາດນັກທຸລະກິດ ກໍແມ່ນ ຢ່າແມ່ນ CEO ພຸ້ນລະ. ແມ່ນ CEO ແປວ່າຫຍັງ? ຮະ? ປະທານບໍລິສັດບໍ່ເຮີ້ຍ? ປະໂທ ບໍລິສັດຫຍັງໄອ້ເຮົາ? ຄືຢູ່ເຮີ້ຍ. ບໍລິສັດເຜີຍແຜ່ສິນລະທຳ. ປ້າ ມັນຄືຢູ່ບໍ່? ເປັນບໍລິສັດເຜີຍແຜ່ສິນລະທຳ. ບໍ່ແມ່ນຕິ ບໍລິສັດຂາຍຄາຖາເງິນລ້ານຕິໂວ້ຍ. ນະ ອັນນີ້ບໍ່ເສົາ ອອກຕົນຍາດໂຍມຍາດກັນ ໂອ້ ຮັບເປັນເຈົ້າພົງເຈົ້າພາບ. ແມ່ໆກໍ ໂອ້ ໂອນມາແຕ່ໄກແຕ່ໄກ ໄດ້ກິນໄດ້ທານນຳກັນ. ໂອ້ ພູມອົກພູມໃຈ. ເຂົາເຈົ້າເຫັນ ເຂົາເຈົ້າເຫັນເຮົາສ້າງນະ ບາງຄົນນີ້ອົດບໍ່ໄດ້ໃດ໋ ບໍ່ມີເງິນກໍໄປຕິດໜີ້ໝູ່ມາ. ໂອ້ຍ ຂ້ານ້ອຍນີ້ສຸດອົກສຸດໃຈລະ ຢາກກິນຢາກທານ ຢາກສ້າງຢາກສາ ຢາກຮ່ວມອຸໂປໂມທະນາຊ່ວຍອາຈານ. ເຫັນອາຈານເຮັດຫຍັງ ຂ້ານ້ອຍກໍຢາກເຮັດ. ແຕ່ຈັ່ງໃດຂ້ານ້ອຍນີ້ ເງິນເດືອນ 2 ລ້ານກີບ ເຫັນອາຈານແຜ່ ຂ້ານ້ອຍກໍຮ່ວມ 99,000 ເຫັນອາຈານຮ່ວມເລັກຮ່ວມນ້ອຍ ຂ້ານ້ອຍກໍຕໍ່ຍອດນຳ ພໍໄດ້ກິນໄດ້ທານນີ້. ເຫັນບໍ່ ມື້ຄືນນີ້ ເບິ່ງພະອາຈານຊິອ່ານຊື່ມັນກ່ອນ ຄົນທີ່ຕໍ່ຍອດນຳພະອາຈານມື້ຄືນນີ້ເບິ່ງ ຢູ່ໃສລະເນາະ ເບິ່ງ ແປັບໜຶ່ງເດີ ມື້ຄືນນີ້ນະ ແປັບດຽວໜຶ່ງນະ ແມ່ກາບ ແມ່ກາບກໍຕົ້ນໜຶ່ງເສົາ ແມ່ອຸ່ນ ແມ່ສົມພອນ ແມ່ບຸນມີ ແມ່ເກສອນ ແລ້ວກໍແມ່ໂມ ໂຍມພີ່ພອນ ດົງດາວ ແມ່ແສງລາ ແມ່ສຸພາພອນ ແມ່ຕຳແໜ່ງ ແລ້ວກະສອງສາມຄົນ ພະອາຈານກໍບາງທີກໍຍັງບໍ່ທັນໄດ້ລົງຊື່. ບາງຄົນວ່າ ໂອ້ ອາຈານ ອາຈານຄືບໍ່ສ້າງຮອດ 20 ເສົາ? ແມ່ອຸ່ນແນວໃດ ຢ່າວ່າແຕ່ 20 ເສົາ ສອງເສົາ 10 ເສົານີ້ກໍຈົນແຂຫົວໃສ່ລະນີ້ນະ. ຄິດຫຼາຍນີ້ ຫົວຈົນລ້ານລະນີ້ນະ. ແຕ່ກ່ອນບໍ່ສ້າງວັດນີ້ນະ ບໍ່ໄດ້ຫົວລ້ານປານນີ້ໃດ. ໂອ້ ພໍມາສ້າງວັດປຶບ ເປັນຈັ່ງໃດ? ຄິດລະເນາະ ປ້າ ຫາເງິນມາເທົ່າໃດກໍບໍ່ພໍ. ຫາເງິນມາເທົ່າໃດກໍບໍ່ພໍ. ໄດ້ມາກໍ ໄດ້ເງິນມາກໍປ່ຽນເປັນເຫຼັກ ປ່ຽນເປັນປູນ ປ່ຽນເປັນຫີນ ປ່ຽນເປັນຊາຍ ປ່ຽນເປັນຄ່າອາຫົງອາຫານໃຫ້ໄອ້ໂຈໄອ້ເນນໝົດ. ແມ່ອອກແມ່ຕົນກໍ ໂອ້ ອາຈານເອີຍ ຂ້ານ້ອຍກໍຫາເງິນນຳບໍ່ທັນ ວ່າຊັ້ນ ຊື້ເລກກໍບໍ່ຖືກ ວ່າຊັ້ນ. ຈັກແຫຼະ ພະອາຈານກໍບອກວ່າ ຈັກແຫຼະເນາະ ໂອ້ ຂ້ານ້ອຍກໍຄືວ່ານັ້ນແຫຼະອາຈານເອີຍ ສາມສີ່ມື້ເຫັນອາຈານສ້າງນັ້ນສ້າງນີ້ ຂ້ານ້ອຍກໍຢາກເຮັດນຳ ແປັບໜຶ່ງເຫັນອາຈານສ້າງນັ້ນ ແປັບໜຶ່ງເຫັນອາຈານສ້າງອັນນີ້ ພໍມາເບິ່ງຕົວຈິງ ປາດໂທ້ ສ່ຳກັບວັດສ້າງມາແລ້ວ 10 ປີ. ພະອາຈານກໍເລີຍວ່າ ໂອ້ ຂະໜາດຂ້ອຍເຮັດ ຂ້ອຍເປັນ ຂ້ອຍໄປໄດ໋ນີ້ນະ ຂະໜາດຍັງບໍ່ທັນໄດ້ລົງມືຕົວຈິງເດ້ ພຸ້ນລະ ລໍໃຫ້ໄອ້ຈົວໄອ້ເນນເຮົາບວດເປັນພະ ແລ້ວຕັ້ງຈິດຕັ້ງໃຈຊ່ວຍງານພະອາຈານ. ສົມມຸດຖ້າບວດເປັນພະອະນາຄົດຂ້າງໜ້າເນາະ ຄູບາບອບ ຄູບາບອບ ຄູບາສິນ ຄູບາທັກສິນເນາະ ໂອ້ ຢູ່ຄູບາອົນຢູ່ນີ້ແຫຼະ. ສົມມຸດຖ້າຈົວສົມຫວັງບວດກໍຄູບາສົມຫວັງ ຮອງເຈົ້າອາວາດ ໂອ້ ເອົາຢູ່ບໍ່ເຮີ້ຍ? ຮອງເຈົ້າອາວາດ ໂຈວັນ ຄູບາວັນ ໂອ້ ໂຈແອເຮົາເດ້ເຮີ້ຍ ຊິບວດຮອດເປັນຄູບາບໍ່ວະ ນະ? ໂອ້ ເອົາຈົວໃຫ້ລອດກ່ອນເຖາະ ກູວ່າ. ຂະໜາດນີ້ກໍຍັງ ມື້ນີ້ກໍອະນຸໂມທະນາບຸນນຳແມ່ອອກລາວໄດ໋ ແມ່ອອກຟອງສະໜິດ ມາຖວາຍປັດໄຈຄ່າອາຫານ 1 ລ້ານກີບ. ພໍຖວາຍປັດໄຈ 1 ລ້ານກີບ ໄອ້ຈົວສອງຈົວໄປຂຶ້ນລົດນຳພະອາຈານ ຖ້າບໍ່ແບ່ງໃຫ້ນະ ພັດຢ້ານວ່າ ໂອ້ ອາຈານຄືຂີ້ຖີ່ແທ້ ເສຍໄປໃສແລ້ວອີກ 100,000 ໃຫ້ຈົວໃດກັບຈົວໃດລະວະ? ຈົວຈິມมี่ກັບຈົວສຸກສະຫວັນ ແບ່ງກັນລະຕິເຮົາ ຮະ? ແບ່ງເຄິ່ງກັນລະບໍ່ 50 ພັນນະ ຜູ້ໃດຖອນໃຫ້ຜູ້ໃດ? ໄລ່ເສັດຮຽບຮ້ອຍ ໄລ່ງົວ ງົວກໍອອກໄປ ພໍເຈົ້າຫັນຫຼັງປຶບ ມັນເຂົ້າມາຄືເກົ່າ ເຂົາຈະໄປໄລ່ຄືເກົ່າອີກ. ຈ້າງໃຫ້ໄປໄລ່ງົວອອກຈາກວັດ ຈ້າງ ບຸນຸ ຈ້າງໄລ່ງົວ ຈ້າງ 100,000 ພຸ້ນນະ. ນີ້ ກໍເລີຍ ຖ້າເບິ່ງພຸ້ນລະ ງົວກັນ ຢ້ານເຮົາເຮັດ ໄອ້ ຜູ້ໃດເຫັນງົວກໍໄລ່ອອກເດີມື້ນີ້ເດີ ຖ້າງົວເຮົາກໍໄລ່ເຂົ້າຄອກ ເພາະວ່າມັນມາຂີ້ໃສ່ແຕ່ນີ້ ດຽວເວລາຈັດງານມັນຊິຍາກ ເວລາຈັດງອກຈັດງານມັນຊິຍາກ. ແຕ່ງຜູ້ໃດຊິເປັນໄອ້ ແມ່ນບໍ່? ໄລ່ ເພິ່ນໄລ່ຂີ່ລົດຄືເກົ່າ ດຽວມັນເຕະໃຫ້ໄດ້ ຈະປຽກຊິບໍ່ຄືນະ. ດຽວພຸ້ນລະ ຖ້າແລ້ວປີໃໝ່ ແລ້ວປີໃໝ່ໃຫ້ຈົວແອລາວໄປເຮັດວຽກໄດ້ເງິນພຸ້ນລະ ລາວຊິມາຮັບເປັນເຈົ້າພາບຊ່ວຍເນາະ. ວ່າກໍວ່າອອກໄປນີ້ເຮັດວຽກຫຍັງຫາ? ໂອ້ ຊື້ລົດຂາຍລົດໄດ໋ ນີ້ ເຖົ້າແກ່ໃຫຍ່ຕົວນ້ອຍເນາະ ຈັ່ງໃດກໍຢ່າໄດ້ໂມ້ຍ ລວຍແລ້ວຢ່າລືມກັນໄດ໋ເນາະ ເຈົ້າສົມຫວັງເນາະ. ຄິດເຫັນຕອນຫົ່ມຜ້າໃຫ້ແດ່ຕິ ຜ່ານມາແຖວນີ້ກໍຢ່າລືມຊື້ນ້ຳປະນອກປະນະມາຖວາຍໄດ໋ ຕິດໄມ້ຕິດມືມາໄດ້ເນາະໝູ່ເນາະ. ເຂົາເອີ້ນວ່າຈັ່ງໃດ? ມາຢ້ຽມມາຢາມໄອ້ໂຈນ້ອຍໄດ໋. ຕອນນີ້ນອນນຳໃຜລະຮະ? ນອນນຳຈິມมี่ຕິ? ໂອ້ ໂຈປຽກພ້ອມຫວາ? ຍຸງບໍ່ກັດຕິ? ມີມຸ້ງກາງໝອກກາງມຸ້ງໃສ່ແດ່. ຜູ້ໃດໄດ້ນອນ ເມື່ອຄືນນີ້ໄປນອນຢູ່ພຸ້ນ? ໂອ້ ບໍ່ໄປນອນໃດໆ. ໂອ້ ໄປນອນເປີດແອເຢັນຊ່ຳສະບາຍໂຫ້ຍ. ນອນນຳພີ້ນຳເຂົາໄດ໋. ກາງຄືນພະອາຈານຕ້ອງຍ່າງໄປປິດໄຟ ໄປປິດໄຟ ໄປປິດແອ ໄປປິດພັດລອກພັດລົມ. ຖ້າເບິ່ງບາດນີ້ນະ ຜູ້ໃດຮັບຜິດຊອບບ່ອນໄອ້ອາບນ້ຳ? ຮັບຜິດຊອບນຳກັນໄດ໋. ບາດນີ້ພະອາຈານຊິເຮັດຈັ່ງນີ້ຊະ ສົມມຸດວ່າຖ້າສະບອກສະບົງຜູ້ໃດ ແບບຜ້າຄອກຜ້າຄຸມຜູ້ໃດ ສົມມຸດວ່າມັນຕົກ ມັນເຫ່ຍ ມັນຫຼົ່ນ ກະເກັບເອົາມາຍຶດໄວ້ ພຸ້ນລະ ເຮັດຄືຈົວປຽກຫັ້ນລະ. ສ່ວນສຸດທ້າຍມາອັງສະໃສ່ກໍບໍ່ມີ ເຫັນບໍ່? ນະ ອັງສົງອັງສະໃສ່ກໍບໍ່ມີ ຍ້ອນຫຍັງ? ຍ້ອນໂຕເອງບໍ່ຮັບຜິດຊອບ ຄືໂຈຂ້າມມາບໍ່? ໂຈຂ້າມກໍຄືກັນ. ພະຫັດເອິກກໍບໍ່ມີ ຍ້ອນວ່າຕົວເອງບໍ່ຮັບຜິດຊອບ. ຍ້ອນຫຍັງ? ຍ້ອນຕົວເອງບໍ່ຮັບຜິດຊອບ. ຖ້າຮັບຜິດຊອບເປັນຈັ່ງໃດ? ເວລາຮັບຜິດຊອບເບິດ ຄຸມພາກໍຕັ້ງໝູ່ໄດ໋. ໂອ້ ປະລະມາຈານຄາມເບິ່ງດູ. ນີ້ນະ ຍັງບອກວ່າ ໂອ້ ໄອ້ຈົວເຮົາແຕ່ລະອົງໃຫ້ເປັນລະບຽບຮຽບຮ້ອຍ ໃຫ້ຝຶກໄປທີລະໜ້ອຍເນາະ ໂຈຕົງໆເນາະ. ເອົາແມ້ ໂຈຕົງໆ ແຕ່ກ່ອນນີ້ນັ່ງຢູ່ກໍຫຼັບແມ່ນບໍ່? ຄູ່ມື້ນີ້ ໂອ້ ລາວເປັນດາວຕິກຕັອກ ດາວໃນເຟສພະອາຈານແນວໃດ ຜູ້ໃດມາກໍຖາມວ່າ ໃສໂຈຕົງໆ? ມັນບໍ່ໄດ້ນອນເດ້ຕິຊ່ວງນີ້ ໃສໂຈປຽກ ໃສໂຈສັງວານ. ເວລາສວດມົນກໍຕ້ອງເປັ່ງສຽງດັງໆໄດ໋ເຮີ້ຍ. ຜູ້ໃດຢາກດັງ ລືມວ່າຕິ ໂຈເສດຖີຕິ ຮະ ດັງເລື່ອງນັ້ນ. ໂອ້ ດັງເລື່ອງສວດມົນພາວະນາ ຄືຢູ່ບໍ່? ຄືຢູ່ບໍ່? ມັນຕ້ອງໜ້າຕາຫຼໍ່ໆແມ່ນເນາະ. ເປັນຕາແພງ ຕາແພງກ່ອນ ນີ້ນ້ຳກໍບໍ່ອາບຊິເວີຍ. ບໍ່ແມ່ນວ່າແລ່ນຜ່ານນ້ຳຊື່ໆ ສະບູກໍໄດ້ໃຊ້ຊະບໍ່ວະ? ໂອ້ ເຂົາວ່າຊິຢ້ານແມ່ນບໍ່ໄດ້ອາບ ໄປເບິ່ງ ຂ້ອຍໄປເບິ່ງບ່ອນສຸເຈົ້າອາບ ອັນ ຍັງ ມັນ ຫຼືວ່າໄປອາບຢູ່ບ່ອນອື່ນບໍ່? ນະ ຕ້ອງອາບໄດ໋ ອາບ ໂຈນ້ອງພັນອາບຢູ່ຕິມື້ນີ້? ຖ້າບໍ່ອາບຊິແມ່ນຂີ້ໄຂ່ ແມ່ນໄດ້ເປັນໂລແລ້ວບໍ່ໝໍ? ມື້ໃດກໍມື້ບໍ່ອາບ ມັນຮ້ອນກໍອາບ ກໍບໍ່ຮ້ອນກໍອາບ ອາບຢ່າງໜ້ອຍມື້ລະເທື່ອກໍດີແລ້ວວະ. ຖ້າອາບຕອນເຊົ້າບໍ່ໄດ້ ຖ້າອາບຫຼາຍກໍຢ້ານຂີ້ໄຂ່ອອກເຮັງວ່າໜ້ອຍເນາະ. ເອົາໄປ ຕຽມສວດມົນບັດນີ້ນະ. ຢ່າລືມໄດ໋ ມື້ອື່ນພະອາຈານບໍ່ຢູ່ ຫ້າມດື້ໄດ໋. ຖ້າຕົກລົງກັນກ່ອນໄດ໋ ຖ້າຜູ້ໃດດື້ໄດ້ເຮັດຈັ່ງໃດ? ຮະ? ຖ້າດື້ກັນໄປແລ້ວ ອີມັງຫັ້ນແຫຼະ. ພະອາຈານກັບມື້ວັນທີ 19 ພະອາຈານກັບມື້ວັນທີ 19 ພະອາຈານໄປວັນທີ 16 17 18 19 4 ມື້ 4 ມື້ 5 ມື້ນີ້ແຫຼະ. ໄປຕອນເຊົ້າ. ຫ້າມດື້ເດີ ຈັ່ງໃດກໍຫ້າມດື້ເດີ. ຝາກໄອ້ໂຈສົມຫວັງ ໂຈສົມຫວັງ ໂຈໃຫຍ່ເຮົາໄດ໋ເຮີ້ຍ ໂຈສົມຫວັງ ໂຈວັນ ໂຈໃຫຍ່ເຮົາ. ຖ້າຜູ້ໃດດື້ໄດ້ເຮັດຈັ່ງໃດ? ກໍຟ້ອງຄູບານ້ອຍແຫຼະ ຄູບານ້ອຍກໍຫາຍໃຫ້ແຫຼະ. ນະ ໂອ້ ຍັງພໍສິນໃຫ້ບໍ່ຢູ່ແລ້ວຊິເນາະ. ນະ ຕຽມສວດມົນເຮົາ ພ້ອມ. ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ. ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັສສາມິ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ພຸດທັງ ສະຣະນັງ ຄັດສາມິ. ທຳມັງ ສະຣະນັງ ຄັດສາມິ. ສັງຄັງ ສະຣະນັງ ຄັດສາມິ. ທຸຕິຍຳປິ ພຸດທັງ ສະຣະນັງ ຄັດສາມິ. ທຸຕິຍຳປິ ທຳມັງ ສະຣະນັງ ຄັດສາມິ. ທຸຕິຍຳປິ ສັງຄັງ ສະຣະນັງ ຄັດສາມິ. າມິ. Tatiyampi buddhaṃ saraṇaṃ gacchāmi. Tatiyampi dhammaṃ saraṇaṃ gacchāmi. Tatiyampi saṅghaṃ saraṇaṃ gacchāmi. Pāṇātipātā veramaṇī sikkhāpadaṃ samādiyāmi. Adinnādānā veramaṇī sikkhāpadaṃ samādiyāmi. Kāmesu micchācārā veramaṇī sikkhāpadaṃ samādiyāmi. Musāvādā veramaṇī sikkhāpadaṃ samādiyāmi. Surāmerayamajjapamādaṭṭhānā veramaṇī sikkhāpadaṃ samādiyāmi. Itipi so bhagavā arahaṃ sammāsambuddho vijjācaraṇasampanno sugato lokavidū anuttaro purisadammasārathi satthā devamanussānaṃ buddho bhagavāti. Svākkhāto bhagavatā dhammo sandiṭṭhiko akāliko ehipassiko opanayiko paccattaṃ veditabbo viññūhīti. Supaṭipanno bhagavato sāvakasaṅgho, ujupaṭipanno bhagavato sāvakasaṅgho, ñāyapaṭipanno bhagavato sāvakasaṅgho, sāmīcipaṭipanno bhagavato sāvakasaṅgho, yadidaṃ cattāri purisayugāni aṭṭha purisapuggalā, esa bhagavato sāvakasaṅgho, āhuneyyo pāhuneyyo dakkhiṇeyyo añjalikaraṇīyo anuttaraṃ puññakkhettaṃ lokassāti. Itipi so bhagavā arahaṃ sammāsambuddho vijjācaraṇasampanno sugato lokavidū anuttaro purisadammasārathi satthā devamanussānaṃ buddho bhagavāti. Svākkhāto bhagavatā dhammo sandiṭṭhiko akāliko ehipassiko opanayiko paccattaṃ veditabbo viññūhīti. Supaṭipanno bhagavato sāvakasaṅgho, ujupaṭipanno bhagavato sāvakasaṅgho, ñāyapaṭipanno bhagavato sāvakasaṅgho, sāmīcipaṭipanno bhagavato sāvakasaṅgho, yadidaṃ cattāri purisayugāni aṭṭha purisapuggalā, esa bhagavato sāvakasaṅgho, āhuneyyo pāhuneyyo dakkhiṇeyyo añjalikaraṇīyo anuttaraṃ puññakkhettaṃ lokassāti. Itipi so bhagavā arahaṃ sammāsambuddho vijjācaraṇasampanno sugato lokavidū anuttaro purisadammasārathi satthā devamanussānaṃ buddho bhagavāti. Svākkhāto bhagavatā dhammo sandiṭṭhiko akāliko ehipassiko opanayiko paccattaṃ veditabbo viññūhīti. Supaṭipanno bhagavato sāvakasaṅgho, ujupaṭipanno bhagavato sāvakasaṅgho, ñāyapaṭipanno bhagavato sāvakasaṅgho, sāmīcipaṭipanno bhagavato sāvakasaṅgho, ທັງ ຈັດຕາລິ ປຸລິສະຍຸການິ ອັດຖະ ປຸລິສະປຸກຄະລາ ເອສະ ພະຄະວະໂຕ ສາວະກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລີກະລະນີໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສາຕິ ບຸລະພາລັດສະມິງ ພະພຸດທະກຸນັງ ບຸລະພາລັດສະມິງ ພະທຳເມຕັງ ບຸລະພາລັດສະມິງ ພະສັງຄານັງ ທຸກຂະໂລກະພະຍັງ ອະພິວັນຊະເຍ ສັບພະທຸກ ສັບພະໂສກ ສັບພະໂລກ ສັບພະໄພ ສັບພະເຄາະ ສະເໜີດຈັງໄຮ ອະພິວັນຊະເຍ ສັບພະທະນັງ ສັບພະລາພັງ ອະພະວັນຕຸເມ ຣັກຂັນຕຸ ສຸຣັກຂັນຕຸ ອາຄະເນລັດສະມິງ ພະພຸດທະກຸນັງ ອາຄະເນລັດສະມິງ ພະທຳເມຕັງ ອາຄະເນລັດສະມິງ ພະສັງຄານັງ ທຸກຂະໂລກະພະຍັງ ອະພິວັນຊະເຍ ສັບພະທຸກ ສັບພະໂສກ ສັບພະໂລກ ສັບພະໄພ ສັບພະເຄາະ ສະເໜີດຈັງໄຮ ອະພິວັນຊະເຍ ສັບພະທະນັງ ສັບພະລາພັງ ອະພະວັນຕຸເມ ຣັກຂັນຕຸ ສຸຣັກຂັນຕຸ ທາສິນລັດສະມິງ ພະພຸດທະກຸນັງ ທາສິນລັດສະມິງ ພະທຳເມຕັງ ທາສິນລັດສະມິງ ພະສັງຄານັງ ທຸກຂະໂລກະພະຍັງ ອະພິວັນຊະເຍ ສັບພະທຸກ ສັບພະໂສກ ສັບພະໂລກ ສັບພະໄພ ສັບພະເຄາະ ສະເໜີດຈັງໄຮ ອະພິວັນຊະເຍ ສັບພະທະນັງ ສັບພະລາພັງ ອະພະວັນຕຸເມ ຣັກຂັນຕຸ ສຸຣັກຂັນຕຸ ຫໍລະດີລັດສະມິງ ພະພຸດທະກຸນັງ ຫໍລະດີລັດສະມິງ ພະທຳເມຕັງ ຫໍລະດີລັດສະມິງ ພະສັງຄານັງ ທຸກຂະໂລກະພະຍັງ ອະພິວັນຊະເຍ ສັບພະທຸກ ສັບພະໂສກ ສັບພະໂລກ ສັບພະໄພ ສັບພະເຄາະ ສະເໜີດຈັງໄຮ ອະພິວັນຊະເຍ ສັບພະທະນັງ ສັບພະລາພັງ ອະພະວັນຕຸເຕ ຣັກຂັນຕຸ ສຸຣັກຂັນຕຸ ປັດຊິມລັດສະມິງ ພະພຸດທະກຸນັງ ປັດຊິມລັດສະມິງ ພະທຳເມຕັງ ປັດຊິມລັດສະມິງ ພະສັງຄານັງ ທຸກຂະໂລກະພະຍັງ ອະພິວັນຊະເຍ ສັບພະທຸກ ສັບພະໂສກ ສັບພະໂລກ ສັບພະໄພ ສັບພະເຄາະ ສະເໜີດຈັງໄຮ ອະພິວັນຊະເຍ ສັບພະທະນັງ ສັບພະລາພັງ ອະພະວັນຕຸເຕ ຣັກຂັນຕຸ ສຸຣັກຂັນຕຸ ພາຍັບລັດສະມິງ ພະພຸດທະກຸນັງ ພາຍັບລັດສະມິງ ພະທຳເມຕັງ ພາຍັບລັດສະມິງ ພະສັງຄານັງ ທຸກຂະໂລກະພະຍັງ ອະພິວັນຊະເຍ ສັບພະທຸກ ສັບພະໂສກ ສັບພະໂລກ ສັບພະໄພ ສັບພະເຄາະ ສະເໜີດຈັງໄຮ ອະພິວັນຊະເຍ ສັບພະທະນັງ ສັບພະລາພັງ ອະພະວັນຕຸເມ ຣັກຂັນຕຸ ສຸຣັກຂັນຕຸ ອິສານລັດສະມິງ ພະພຸດທະກຸນັງ ອິສານລັດສະມິງ ພະທຳເມຕັງ ອິສານລັດສະມິງ ພະສັງຄານັງ ທຸກຂະໂລກະພະຍັງ ອະພິວັນຊະເຍ ສັບພະທຸກ ສັບພະໂສກ ສັບພະໂລກ ສັບພະໄພ ສັບພະເຄາະ ສະເໜີດຈັງໄຮ ອະພິວັນຊະເຍ ສັບພະທະນັງ ສັບພະລາພັງ ອະພະວັນຕຸເມ ຣັກຂັນຕຸ ສຸຣັກຂັນຕຸ ອຸດອນລັດສະມິງ ພະພຸດທະກຸນັງ ອຸດອນລັດສະມິງ ພະທຳເມຕັງ ອຸດອນລັດສະມິງ ພະສັງຄານັງ ທຸກຂະໂລກະພະຍັງ ອະພິວັນຊະເຍ ສັບພະທຸກ ສັບພະໂສກ ສັບພະໂລກ ສັບພະໄພ ສັບພະເຄາະ ສະເໜີດຈັງໄຮ ອະພິວັນຊະເຍ ສັບພະທະນັງ ສັບພະລາພັງ ອະພະວັນຕຸເມ ຣັກຂັນຕຸ ສຸຣັກຂັນຕຸ ອາການລັດສະມິງ ພະພຸດທະກຸນັງ ອາການລັດສະມິງ ພະທຳເມຕັງ ອາການລັດສະມິງ ພະສັງຄານັງ ທຸກຂະໂລກະພະຍັງ ອະພິວັນຊະເຍ ສັບພະທຸກ ສັບພະໂສກ ສັບພະໂລກ ສັບພະໄພ ສັບພະເຄາະ ສະເໜີດຈັງໄຮ ອະພິວັນຊະເຍ ສັບພະທະນັງ ສັບພະລາພັງ ອະພະວັນຕຸເມ rakkhantu surakkhantu. Paṭhaviṃ rasmiṃ ພະພຸດທະຄຸນັງ paṭhaviṃ rasmiṃ parametaṃ paṭhaviṃ rasmiṃ ພະສັງຄານັງ dukkharogabhayaṃ vivañjaye sabbaro sabbaso sabbaro ສັບພະໄພ ສັບພະເຄາະ ສະເໜີຍຈັງໄລ vivañjaye sabbadhanaṃ sabbalābhaṃ bhavantu te rakkhantu surakkhantu. Imasmiṃ ມົງຄົນຈັກກະວານ ທັງເວທີປະສິດທິ ຈົ່ງມາເປັນຫຼັກກຳແພງແກ້ວ ທັນເຈັດຊັ້ນ ມາປ້ອງກັນ ຮອບລ້ອມຮອບຄອບ ທົ່ວອະນັດຕາ ລາຊະເສມານາເຂເຕ samantā satayojanasatasahassāni buddhajālaparikkhette rakkhantu surakkhantu. Imasmiṃ ມົງຄົນຈັກກະວານ ທັງເວທີປະສິດທິ ຈົ່ງມາເປັນຫຼັກກຳແພງແກ້ວ ທັນເຈັດຊັ້ນ ມາປ້ອງກັນ ລ້ອມລ້ອມຮອບຄອບ ທົ່ວອະນັດຕາ ລາຊະເສມານາເຂເຕ samantā satayojanasatasahassāni dhammajālaparikkhette rakkhantu surakkhantu. Imasmiṃ ມົງຄົນຈັກກະວານ ທັງເວທີປະສິດທິ ຈົ່ງມາເປັນຫຼັກກຳແພງແກ້ວ ທັນເຈັດຊັ້ນ ມາປ້ອງກັນ ລ້ອມລ້ອມຮອບຄອບ ທົ່ວອະນັດຕາ ລາຊະເສມານາເຂເຕ samantā satayojanasatasahassāni paccekabuddhajālaparikkhette rakkhantu surakkhantu. Imasmiṃ ມົງຄົນຈັກກະວານ ທັງເວທີປະສິດທິ ຈົ່ງມາເປັນຫຼັກກຳແພງແກ້ວ ທັນເຈັດຊັ້ນ ມາປ້ອງກັນ ລ້ອມລ້ອມຮອບຄອບ ທົ່ວອະນັດຕາ ລາຊະເສມານາເຂເຕ samantā satayojanasatasahassāni saṅghajālaparikkhette rakkhantu surakkhantu. Dānapāramī sampanno dāna upapāramī sampanno dāna paramatthapāramī sampanno mettā maitrī karuṇā muditā upekkhā pāramī sampanno itipi so bhagavā. Sīlapāramī sampanno sīla upapāramī sampanno sīla paramatthapāramī sampanno mettā maitrī karuṇā muditā upekkhā pāramī sampanno itipi so bhagavā. Nekkhammapāramī sampanno nekkhamma upapāramī sampanno nekkhamma paramatthapāramī sampanno mettā maitrī karuṇā muditā upekkhā pāramī sampanno itipi so bhagavā. Paññāpāramī sampanno paññā upapāramī sampanno paññā paramatthapāramī sampanno mettā maitrī karuṇā muditā upekkhā pāramī sampanno itipi so bhagavā. Khantipāramī sampanno khanti upapāramī sampanno khanti paramatthapāramī sampanno mettā maitrī karuṇā muditā upekkhā pāramī sampanno itipi so bhagavā. Saccapāramī sampanno sacca upapāramī sampanno sacca paramatthapāramī sampanno ເມດຕາ ໄມຕີ ກະລຸນາ ມຸທິຕາ ອຸເປກຂາ ປາລະມີ ສຳປັນໂນ ອິຕິປິໂສ ພະຄະວາ ອະທິຖານະປາລະມີ ສຳປັນໂນ ອະທິຖານະອຸປະປາລະມີ ສຳປັນໂນ ອະທິຖານະປະລະມັດຖະປາລະມີ ສຳປັນໂນ ເມດຕາ ໄມຕີ ກະລຸນາ ມຸທິຕາ ອຸເປກຂາ ປາລະມີ ສຳປັນໂນ ອິຕິປິໂສ ພະຄະວາ ເມດຕາປາລະມີ ສຳປັນໂນ ເມດຕາອຸປະປາລະມີ ສຳປັນໂນ ເມດຕາປະລະມັດຖະປາລະມີ ສຳປັນໂນ ເມດຕາ ໄມຕີ ກະລຸນາ ມຸທິຕາ ອຸເປກຂາ ປາລະມີ ສຳປັນໂນ ອິຕິປິໂສ ພະຄະວາ ອຸເປກຂາປາລະມີ ສຳປັນໂນ ອຸເປກຂາອຸປະປາລະມີ ສຳປັນໂນ ອຸເປກຂາປະລະມັດຖະປາລະມີ ສຳປັນໂນ ເມດຕາ ໄມຕີ ກະລຸນາ ມຸທິຕາ ອຸເປກຂາປາລະມີ ສຳປັນໂນ ອິຕິປິໂສ ພະຄະວາ ທັດສະປາລະມີ ສຳປັນໂນ ທັດສະອຸປະປາລະມີ ສຳປັນໂນ ທັດສະປະລະມັດຖະປາລະມີ ສຳປັນໂນ ເມດຕາ ໄມຕີ ກະລຸນາ ມຸທິຕາ ອຸເປກຂາປາລະມີ ສຳປັນໂນ ອິຕິປິໂສ ພະຄະວາ ພຸດທັງ ສະລະນັງ ຄັດສາມິ ທຳມັງ ສະລະນັງ ຄັດສາມິ ສັງຄັງ ສະລະນັງ ຄັດສາມິ ນະມາມິຫັງ ສຳປະຈິດສາມິ ນາສັງສີໂມ ພົມມາ ຈະມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະຫູ ອະຕິມຸດຕະມະ ອາຫູ ນະໂມ ພຸດທາຍະ ວິລະທະໂຍ ວິລະໂຄນາຍັງ ວິລະຫິງສາ ວິລະທັດສີ ວິລະທັດສາ ວິລະອິດທິໂຍ ພຸດທັດສະມາທິມາມະ ພຸດທັດສະສະໂຫ ສຳປະຕິດສາມິ ເພັງເພັງ ມາມາ ອາລືລື ສຳປະຈິດສາມິ ນາສັງສີໂມ ພົມມາ ຈະມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະມະຫາເທວາ ອະພິ ລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະຫູ ອະຕິພຸດທະມະ ອາຫູ ນະໂມ ພຸດທາຍະ ວິລະ ທະໂຍ ວິລະໂຄນາຍັງ ວິລະ ຫິງສາ ວິລະທັດສີ ວິລະທັດສາ ວິລະອິດທິໂຍ ພຸດທັດສະມາທິມາມະ ພຸດທັດສະ ສະໂຫ ສຳປະຕິດສາມິ ເພັງເພັງ ມາມາ ອາລືລື ສຳປະຈິດສາມິ ນາສັງສີໂມ ພົມມາ ຈະມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະຫູ ອະຕິພຸດທະ ມະ ອາຫູ ນະໂມ ພຸດທາຍະ ວິລະທະໂຍ ວິລະໂຄນາຍັງ ວິລະຫິງສາ ວິລະທັດສີ ວິລະທັດສາ ວິລະອິດທິໂຍ ພຸດທັດສະມາທິມາມະ ພຸດທັດສະສະໂຫ ສຳປະຕິດ ສາມິ ເພັງ ເພັງ ມາມາ ອາລືລື ສຳປະຈິດສາມິ ນາສັງສີໂມ ພົມມາ ຈະມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະຫູ ອະຕິພຸດທະມະ ອາຫູ ນະໂມ ພຸດທາຍະ ວິລະທະໂຍ ວິລະໂຄນາຍັງ ວິລະ ຫິງສາ ວິລະທັດສີ ວິລະທັດສາ ວິລະອິດທິໂຍ ພຸດທັດສະມາທິມາມະ ພຸດທັດສະສະໂຫ ສຳປະຕິດສາມິ ເພັງເພັງ ມາມາ ອາລືລື ສຳປະຈິດສາມິ ນາສັງສີໂມ ພົມມາ ຈະມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະຫູ ອະຕິພຸດທະມະ ອາຫູ ນະໂມ ພຸດທາຍະ ວິລະທະໂຍ ວິລະໂຄນາຍັງ ວິລະຫິງສາ ວິລະທັດສີ ວິລະ ທັດສາ ວິລະອິດທິໂຍ ພຸດທັດສະມາທິມາມະ ພຸດທັດສະສະໂຫ ສຳປະຕິດສາມິ ເພັງເພັງ ມາມາ ເລີເລີ ສຳປະຈິດສາມິ ນາສັງສີໂມ ພົມມາຈະມະຫາເທວາ ສັບເພຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະອຸວາຕິ ພຸດທະມະຫາອຸ ນະໂມ ພຸດທາຍະ ວິລະທາໂຍ ວິລະໂກນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິທິໂຍ ພຸດທະສະມານິມາມະ ພຸດທະສະສະວະໂຫມ ສຳປະຕິດສາມິ ເພັງເພັງມາມາ ເລີເລີ ສຳປະຈິດສາມິ ນາສັງສີໂມ ພົມມາຈະມະຫາເທວາ ສັບເພຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະອຸວາຕິ ພຸດທະມະຫາອຸ ນະໂມ ພຸດທາຍະ ວິລະທາໂຍ ວິລະໂກນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິທິໂຍ ພຸດທະສະມານິມາມະ ພຸດທະສະສະວະໂຫມ ສຳປະຕິດສາມິ ເພັງເພັງປາປາອາອາ ເລີເລີ ສຳປະຕິດສາມິ ນາສັງສີໂມ ພົມມາຈະມະຫາເທວາ ສັບເພຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະອຸວາຕິ ພຸດທະມະຫາອຸ ນະໂມ ພຸດທາຍະ ວິລະທາໂຍ ວິລະໂກນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິທິໂຍ ພຸດທະສະມານິມາມະ ພຸດທະສະສະວະໂຫມ ສຳປະຕິດສາມິ ເພັງເພັງປາປາອາອາ ເລີເລີ ສຳປະຈິດສາມິ ນາສັງສີໂມ ພົມມາຈະມະຫາເທວາ ສັບເພຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະອຸວາຕິ ພຸດທະມະຫາອຸ ນະໂມ ພຸດທາຍະ ວິລະທາໂຍ ວິລະໂກນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິທິໂຍ ພຸດທະສະມານິມາມະ ພຸດທະສະສະວະໂຫມ ສຳປະຕິດສາມິ ເພັງເພັງປາປາອາອາ ເລີເລີ ສຳປະຈິດສາມິ ນາສັງສີໂມ ພົມມາຈະມະຫາເທວາ ສັບເພຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະອຸວາຕິ ພຸດທະມະຫາອຸ ນະໂມ ພຸດທາຍະ ວິລະທາໂຍ ວິລະໂກນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິທິໂຍ ພຸດທະສະມານິມາມະ ພຸດທະສະສະວະໂຫມ ສຳປະຕິດສາມິ ເພັງເພັງປາປາອາອາ ເລີເລີ ສຳປະຈິດສາມິ ນາສັງສີໂມ ພົມມາຈະມະຫາເທວາ ສັບເພຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະອຸວາຕິ ພຸດທະມະຫາອຸ ນະໂມ ພຸດທາຍະ ວິລະທາໂຍ ວິລະໂກນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິທິໂຍ ພຸດທະສະມານິມາມະ ພຸດທະສະສະວະໂຫມ ສຳປະຕິດສາມິ ເພັງເພັງປາປາອາອາ ເລີເລີ ອິຕິປິໂສ ວິເສເສ ອິ ອິເສເສ ພຸດທະນາມິ ອິ ອິເມນະ ພຸດທະທັນໂສ ອິ ອິໂສຕັງ ພຸດທະປິຕິ ອິ ອິຕິປິໂສ ວິເສເສ ອິ ອິເສເສ ພຸດທະນາມິ ອິ ອິເມນະ ພຸດທະທັນໂສ ອິ ອິໂສຕັງ ພຸດທະປິຕິ ອິ ອິຕິປິໂສ ວິເສເສ ອິ ອິເສເສ ພຸດທະນາມິ ອິ ອິເມນະ ພຸດທະທັນໂສ ອິ ອິໂສຕັງ ພຸດທະປິຕິ ອິ ອິຕິປິໂສ ວິເສເສ ອິ ອິເສເສ ພຸດທະນາມິ ອິ ອິເມນະ ພຸດທະທັນໂສ ອິ ອິໂສຕັງ ພຸດທະປິຕິ ອິ ອິຕິປິໂສ ວິເສເສ ອິ ອິເສເສ ພຸດທະນາມິ ອິ ອິເມນະ ພຸດທະທັນໂສ ອິ ອິໂສຕັງ ພຸດທະປິຕິ ອິ ອິຕິປິໂສ ວິເສເສ ອິ ອິເສເສ ພຸດທະນາມິ ອິ ອິເມນະ ພຸດທະທັນໂສ ອິ ອິໂສຕັງ ພຸດທະປິຕິ ອິ ຂ້າພະເຈົ້າ ຂ້າພະເຈົ້າ ລະລຶກເຖິງ ລະລຶກເຖິງ ຄຸນພະພຸດທະເຈົ້າ ຄຸນພະພຸດທະເຈົ້າ ຄຸນພະທຳ ຄຸນພະທຳ ຄຸນພະສົງ ຄຸນພະສົງ ຄຸນບິດາມານດາ ຄຸນບິດາມານດາ ຄູບາອາຈານ ຄູບາອາຈານ ຈົ່ງມາດົນບັນດານ ຈົ່ງມາດົນບັນດານ ໃຫ້ໃຈຂອງຂ້າພະເຈົ້າ ໃຫ້ໃຈຂອງຂ້າພະເຈົ້າ ຈົ່ງລວມລົງເປັນສະມາທິ ຈົ່ງລວມລົງເປັນສະມາທິ ພຸດໂທ ທຳໂມ ສັງໂຄ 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 ພຸດໂທ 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 ລຳດັບຕໍ່ໄປ ໃຫ້ນັ່ງສະມາທິພາວະນາເດີ ຂະຫຍັບຂະເຍື່ອນໃຫ້ມັນເຂົ້າທີ່ເຂົ້າທາງໜ້ອຍໜຶ່ງ. ເຮັດຈິດເຮັດໃຈໃຫ້ເຮົາສະບາຍສະບາຍເນາະ. ມື້ນີ້ກະມື້ວັນທີ 15 ມື້ອື່ນກະວັນທີ 16 17 18 19 20 21 22 31 ກະແມ່ນມື້ເປີດວັດ ແຕ່ງຕັ້ງເຈົ້າອາວາດ ສວດມົນຂ້າມປີນະ. ໂອ້ ນີ້ລະ ວັນເວລາຜ່ານໄປ ຜ່ານໄປ ປານວ່າຄົນຕົວະ. ແປັບໜຶ່ງປີ ແປັບໜຶ່ງວັນ ແປັບໜຶ່ງເດືອນ ໂອ້ ໄວນະ. ເຮົາມາບວດກໍຄືກັນ ນັບໄປນັບມາ 10 ກວ່າປີແລ້ວນີ້ 10 ກວ່າປີແລ້ວທີ່ເຂົ້າມາບວດ ເວລາມັນຜ່ານໄປ ຜ່ານໄປ ຜ່ານໄປ ແປັບໜຶ່ງເຖົ້າ ແປັບໜຶ່ງແກ່ ແປັບໜຶ່ງຜູ້ຢູ່ ຜູ້ເປັນ ຜູ້ຕາຍ. ນີ້ ຖືວ່າເຮົາເກີດມານີ້ໄດ້ມາສວດມົນ ໄດ້ມາບວດ ໄດ້ມາສ້າງນ້ຳກະທຳບຸນ ໄດ້ມາສ້າງບຸນກໍ່ຕໍ່ບຸນເຕີມ ຢ່າງພະອາຈານໄດ້ພາຕໍ່ເຕີມສາລາ ຕໍ່ເຕີມສາລາອອກໄປ ໂອ້ ເວລາມັນແລ້ວ ເວລາເສັດນີ້ ຮັບຮອງວ່າງາມ ຮັບຮອງວ່າງາມ ຮັບຮອງວ່າບັນຈຸຄົນອອກຕົນຍາດໂຍມມານັ່ງສະມາທິພາວະນາໄດ້ຫຼາຍ ນັ່ງສະມາທິພາວະນາໄດ້ເປັນພັນພຸ້ນລະ ສາມາດບັນຈຸໄດ້ນະ ກໍຊິຕໍ່ອອກໄປເລື້ອຍໆ ໃຫ້ງາມ ໃຫ້ມັນຈົບມັນງາມ ຄືພະອາຈານເວົ້ານັ້ນລະ. ຊ່ວງນີ້ກໍເນາະ ວັດເຮົາກໍຍັງມີຄ່າໃຊ້ຈົງໃຊ້ຈ່າຍ ຄ່າລົງຄ່າເຫຼັກ ດິນຈີ່ຊີມັງ ພວກຄ່າຊົງຄ່າສ້າງ ອຸປະກອນຕ່າງໆ ແຕ່ມື້ນີ້ກໍຍັງໄຄ ຄືພະອາຈານເວົ້າເບື້ອງຕົ້ນນັ້ນນະ ມີແມ່ອອກໜຶ່ງກໍຍັງໄດ້ຂາຍທີ່ໄດ້ ຂາຍທີ່ຂາຍທາງ ບອກວ່າມາຂໍພອນໄດ້ຈັກເດືອນວ່າ ໂອ້ ໄດ້ປະມານເດືອນໜຶ່ງສອງເດືອນນີ້ລະ ອາຈານສູດໃຫ້ຂ້ານ້ອຍໄດ້ຂາຍໄດ້ດີອົກສຸດອົກສຸດໃຈ ໄດ້ 800,000 ໂດລາ 800,000 ໂດລາ ມື້ນີ້ກໍເລີຍມາຖວາຍປັດໄຈ 2,000 ໂດລາ ພໍຖວາຍເປັນ 2,000 ໂດລາ ຄິດເປັນເງິນກີບກໍປະມານ ສະຕີຄ່າວໆ ປະມານ 40 ລ້ານເນາະ. ໄດ້ເງິນມາ 40 ລ້ານ ອາຈານບົວໄລກໍໄປຈ່າຍຄ່າເຫຼັກ ຈ່າຍຄ່າຊີມັງ ຈ່າຍຄ່າປູນ ຈ່າຍຄ່າດິນບລັອກ ພໍດີເປະ ຍັງບໍ່ໄດ້ເຂົ້າຮອດກະເປົາ ຍັງບໍ່ໄດ້ຮອດບັນຊີນະ. ນີ້ລະ ພະອາຈານຈຶ່ງບໍ່ເປັນຫຍັງ ພະອາຈານຈຶ່ງພາສວດມົນຄູ່ມື້ຄູ່ມື້ ເປັນຫຍັງພະອາຈານຈຶ່ງພານັ່ງສະມາທິຄູ່ມື້ຄູ່ມື້ ກໍຝຶກຈິດຝຶກໃຈເຮົານະ ເຫັນບໍ່? ຕອນນີ້ອົງໃດກໍນັ່ງຕັ້ງຈິດຕັ້ງໃຈ ຂະໜາດເຈົ້າຕົງໆກໍຍັງນັ່ງຕົງ ເຮົາຝຶກເອົາ ຝຶກຈິດຝຶກໃຈໃຫ້ເປັນບຸນ ໃຫ້ເປັນກຸສົນນີ້. ມື້ວານນີ້ກະ ມື້ວານກ່ອນຫັ້ນນະ ໂຍມແມ່ໜຶ່ງມາແຕ່ອາເມລິກາກະຖວາຍ 1,650 ໂດລານີ້. ຖ້າພໍດີຊ່ວງນີ້ກະໄດ້ປັດຈຸປັດໄຈຈາກຄະນະສາຍບຸນຈາກຕ່າງປະເທດ. ມື້ກ່ອນຫັ້ນກະມີແມ່ອອກໜຶ່ງເນາະ ຢູ່ອາເມລິກາກໍຄືກັນ ຝາກຫຼານມາ 300 ໂດລາ ແລ້ວກໍແມ່ອອກວຽງ ກໍຝາກພະອາຈານ ທີລະ 30 ໂດລາ 40 ໂດລາ ແລ້ວກໍແມ່ອອກເກສອນ ແມ່ເກສອນ ກໍຖວາຍ ຫຼາຍຄົນຮັບເປັນເຈົ້າພົງເຈົ້າພາບ ແລ້ວກໍແມ່ເຈ ຄະນະສາຍບຸນຈາກຝັ່ງໄທກໍຄືກັນ ຮັບເປັນເຈົ້າພາບຊ່ວຍກັນ ໄດ້ສ້າງນ້ຳກະທຳບຸນ. ເວລາມາສວດມົນ ເວລາມານັ່ງສະມາທິ ກໍຊິເຫັນສາລົງສາລາ ສ້າງນ້ຳກະທຳບຸນ ຄ່ອຍເຮັດ ຄ່ອຍເປັນ ຄ່ອຍໄປ ຄ່ອຍສ້າງ ຄ່ອຍສາ ພັດທະນາໄປເລື້ອຍໆ. ການສ້າງນ້ຳກະທຳບຸນນີ້ນະ ຖ້າເຮົາສ້າງປຶບນີ້ ເວລາເຮົາລົ້ມຫາຍຕາຍຈາກໄປ ກໍເອົາໄປນຳບໍ່ໄດ້. ເວລາເຮົາຢູ່ນີ້ ເຮົາສ້າງຄຸນງາມຄວາມດີໄວ້ໂລດ ສ້າງໄວ້ໂລດ ພູມອົກພູມໃຈ. ແຕ່ເວລາເຮົາລົ້ມຫາຍຕາຍຈາກໄປນີ້ ເຮົາກໍເອົາໄປນຳບໍ່ໄດ້ດອກ. ຍັງເອົາໄປໄດ້ແຕ່ຄຸນງາມຄວາມດີ ສິ່ງທີ່ເຮົາເຮັດເຮົາທຳ. ພະອາຈານຊິເລົ່ານິທານເລື່ອງໜຶ່ງໃຫ້ຟັງ. ມີແມ່ເຖົ້າໜຶ່ງ ລາວອາຍຸປະມານ 80 ນີ້ແຫຼະ. ແມ່ເຖົ້ານີ້ຕື່ນມານີ້ບໍ່ເຮັດຫຍັງ ເພາະວ່າອາຍຸລາວກໍເຖົ້າແລ້ວເນາະ. ຕື່ນມານີ້ລາວກໍມີແຕ່ໃສ່ບາດ ແລ້ວກະເຂົ້າມາ ພໍໃສ່ບາດປຶບ ເຂົ້າມາເຮືອນກະລ້າງຖ້ວຍລ້າງບ່ວງ ກະເດີນຈົງກົມ ເດີນຈົງກົມ ນັ່ງສະມາທິພາວະນາ ຟັງເທດຟັງທຳ ເຮັດພາວະນາໄປ. ບັດນີ້ລູກກະຖາມວ່າ ໂອ້ ແມ່ ເຈົ້າຄືບໍ່ເຈັບບໍ່ເປັນ ວ່າຊັ້ນ. ໂອ້ ລູກໆກະດີໃຈເດ້ ພໍ່ແມ່ບໍ່ເຈັບບໍ່ເປັນ ພໍ່ແມ່ເປັນຮົ່ມໂພຮົ່ມໄຊ ໃຫ້ມີບ່ອນກາບບ່ອນໄຫວ້ພະອະລະຫັນໃນບ້ານ. ແມ່ກະເລີຍບອກວ່າ ໂອ້ ລູກເອີຍ ຕັ້ງແຕ່ແມ່ຫັນໜ້າເຂົ້າວັດເຂົ້າວາ ຟັງເທດຟັງທຳ ແມ່ເຮັດຈິດເຮັດໃຈໃຫ້ຜ່ອງໃສ ແມ່ນີ້ ຕອນນີ້ເຮັດມາໄດ້ກະ 20 ກວ່າປີແລ້ວ ຕອນນີ້ກະອາຍຸຫຼາຍແລ້ວ ແຕ່ແມ່ກະປາສະຈາກຈາກການເຈັບແຂ້ງເຈັບຂາ ເຈັບຫຼັງເຈັບແອວ ເບົາວົງເບົາຫວານແມ່ນບໍ່ມາໃກ້. ເພາະວ່າຫຍັງ? ໃຈເດ້ ຮັກສາທຳມະດ້ວຍໃຈ ເອົາໃຈມີທຳມະ. ກະເລີຍນັບແຕ່ນັ້ນມາ ແມ່ເຖົ້ານີ້ ອາຍຸປະມານຕອນນີ້ໜ້າຈະ ໂອ້ ຕັ້ງແຕ່ພະອາຈານບວດນະ ອັນນີ້ມາກະ 10 ກວ່າປີ ຈະແມ່ນ 90 ກວ່າແລ້ວລະ ປານນີ້ຍັງບໍ່ທັນຕາຍຢູ່. ອາຍຸຍືນ ແມ່ເຖົ້ານີ້ກະອາຍຸຍືນ. ພະອາຈານມື້ກ່ອນຍັງໄປເຫັນລາວ ລາວຍັງຖວາຍຊອງປັດໄຈ 300,000 ບອກວ່າ ພະພຸດ ພະທຳ ພະສົງເດີ ພະພຸດ ພະທຳ ພະສົງ ຖວາຍອາຈານສ້າງສາລາ ສ້າງບຸນກໍ່ຕໍ່ບຸນເຕີມ. ເຫັນແຕ່ໃນເຟສບຸກ ເຫັນແຕ່ໃນຢູທູບ ຂ້ານ້ອຍກໍຢາກມານັ່ງຢູ່ ແຕ່ກະມານັ່ງບໍ່ໄດ້ແລ້ວລະ ນັ່ງລົດຄອກລົດເຂັນແລ້ວນະ. ສະແດງວ່ານີ້ລາວກໍຍັງເບິ່ງອາຈານໄລຟ໌ສົດຢູ່ນະ. ນີ້ແຫຼະອອກຕົນຍາດໂຍມ ເຮົາສ້າງນ້ຳກະທຳບຸນນະ ເຮົາເຮັດບຸນ ເຮັດກຸສົນ ເຮັດຈິດເຮັດໃຈໃຫ້ຂາວສະອາດ ເຮັດຈິດເຮັດໃຈໃຫ້ຜ່ອງໃສ ເຮັດຈິດເຮັດໃຈໃຫ້ເບີກບານ. ອາຈານບົວໄລເພິ່ນເວົ້າ ມັກເວົ້າ ເວົ້າແນວໃດ? ລ້າງຖ້ວຍ ລ້າງບ່ວງ ລ້າງຈອກ ລ້າງແກ້ວ ລ້າງຕີນ ລ້າງມື ຍັງໄດ້ໃຊ້ແຟັບ ຍັງໄດ້ໃຊ້ສະບູ ຍັງໄດ້ໃຊ້ສະໄລ. ແຕ່ຖ້າລ້າງຈິດລ້າງໃຈ ຕ້ອງໃຊ້ສິນ ສະມາທິ ປັນຍາໄດ໋. ເພາະວ່າອີ່ຫຍັງ? ຄວາມໂກດ ຄວາມໂລບ ຄວາມຫຼົງ ມັນຢູ່ໃນຈິດໃນໃຈຂອງເຮົານີ້. ເວົ້າໄດ້ນີ້ເວົ້າງ່າຍ ເວົ້ານີ້ງ່າຍ ແຕ່ເຮັດນີ້ເປັນຈັ່ງໃດ? ໂອ້ ເບິ່ງກ່ອນ ມື້ນີ້ຊິພາອ້າຍຈົວນັ່ງສະມາທິພາວະນາຮອດສອດແຈ້ງ ພໍນັ່ງໄປຮອດກາງເຄິ່ງ 1 ໂມງ 2 ໂມງ 3 ໂມງກາງຄືນແລ້ວ ເປັນຈັ່ງໃດ? ເລີ່ມຢາກນອນແລ້ວໃດ໋ ແມ່ນບໍ່ ເຈົ້າສົມຫວັງ? ຕື່ນເຊົ້າມາກໍຕື່ນແຕ່ເຊົ້າອີກ ຕັ້ງແຕ່ 4 ໂມງ ມາກວາດມາຖູສາລ່ອງສາລາ ມາສວດມົນ ນັ່ງສະມາທິອີກ ປຶ ທໍລະມານໃດ໋ ໃຜວ່າບວດແລ້ວມັນງ່າຍ. ນັ່ງສະມາທິກໍດົນ ສວດມົນກໍດົນ ເດີນຈົງກົມ ອ້າວ ຜູ້ບໍ່ເຄີຍຝຶກ ຜູ້ບໍ່ເຄີຍປະຕິບັດມາ ມັນກໍຢາກສິກຫັ້ນແຫຼະ. ເຫັນບໍ່? ມາບວດນຳພະອາຈານຫຼາຍອົງ ໃຫ້ສິກ ບອກວ່າ ໂອ້ ຢູ່ບໍ່ໄດ້ແລ້ວ ຈັ່ງຊີ້ນະ ເຂົ້າແລງກໍບໍ່ໄດ້ກິນ. ໂອ້ຍ ນັ້ນແບບວ່າກິນເຂົ້າແລງຊິບໍ່ແມ່ນພະແລ້ວ. ຜົນສຸດທ້າຍມັນກໍໄດ້ສິກຂາລາເພດ. ບາງອົງກໍ ໂອ້ ອາຈານ ອາຈານ ຂ້ານ້ອຍນີ້ແມ່ນຢູ່ບໍ່ໄດ້. ເປັນຫຍັງນະ? ໂອ້ ອາຈານບໍ່ໃຫ້ຫຼິ້ນໂທລະສັບ. ລາສິກຂາ. ບາງອົງກໍ ໂອ້ ອາຈານ ຂ້ານ້ອຍນີ້ຢູ່ບໍ່ໄດ້. ເປັນຫຍັງອີກ? ຢາສູບກໍບໍ່ໃຫ້ສູບ ມັນກໍໂພດໂພດ. ພະອາຈານວ່າ ໂອ້ ເຮົາຢູ່ນຳໄອ້ຈົວໄອ້ເນນຫຼາຍອາດຫຼາຍອົງ ອົດຊະຢາສູບ. ບາງອົງກໍອົດບໍ່ໄດ້ ກໍເປັນຈັ່ງໃດ? ສິກຂາລາເພດ. ຍັງເຫຼືອແຕ່ຄູບານ້ອຍນີ້ແຫຼະເນາະ. ຄູບານ້ອຍກໍ ທີແລກກໍ ໂອ້ ຂ້ານ້ອຍຂໍໄປອົດຢາສູບກ່ອນເດີ. ເມືອປາກເຊໄດ້ປະມານ 10 ມື້ ມາຮອດບໍ່ສູບຢາສູບ ແຕ່ກະທ້າວຄູ່ມື້ນີ້ ມັນຢູ່ທີ່ຈິດທີ່ໃຈເຮົາໃດ໋. ຢາສູບ ອົດຢາສູບມັນບໍ່ພໍຕາຍ. ຖາມວ່າດີບໍ່ສູບຢາ? ມັນກໍບໍ່ດີ ມັນກໍບໍ່ຊົ່ວ. ບາງຄົນຖາມວ່າ ໂອ້ ຜູ້ສູບຢານະຄືຜູ້ຊົ່ວ. ບໍ່ແມ່ນ, ຜູ້ບໍ່ສູບຢາກໍຊົ່ວຄືກັນ. ບາງຄົນວ່າຜູ້ສັກລາຍຜູ້ນັ້ນແມ່ນຜູ້ບໍ່ເປັນ ຜູ້ບໍ່ດີ. ໂອ້ຍ ເຫັນບໍ່ ສັກລາຍ ຜູ້ສັກລາຍກໍເຫັນໄດ້ດິບໄດ້ດີກໍຫຼາຍຄົນຢູ່ເດ້. ຜູ້ສູບຢົກສູບຢາໄດ້ດິບໄດ້ດີ ເປັນພໍ່ຄ້າຊາວຂາຍກໍຫຼາຍຄົນຢູ່ເດ້. ຜູ້ກິນເຫຼົ້າກິນເບຍກໍເຫັນຫຼາຍຄົນຢູ່ເດ້ ມັ່ງມີ. ຊົ່ວຫຼືບໍ່ຊົ່ວນີ້ ມັນຢູ່ທີ່ຈິດທີ່ໃຈ. ມັນບໍ່ໄດ້ຢູ່ທີ່ເກາະຢາ, ມັນບໍ່ໄດ້ຢູ່ທີ່ແກ້ວເບຍ, ມັນບໍ່ໄດ້ຢູ່ທີ່ ອື່ນນະ ມັນຢູ່ໃຈເຮົາ. ພະພຸດທະເຈົ້າເພິ່ນຫຍັງວ່າ ໃຈເປັນນາຍ ໃຈເປັນໃຫຍ່ ໃຈເປັນປະທານ. ບາງຄົນນະ ໂອ້ ອົງນັ້ນນະມັນສັກຫຼາຍນະ ບໍ່ໄດ້ ບໍ່ໃສ່ບາດ. ອົງນັ້ນນະສູບຢາສູບ ບໍ່ໃສ່ບາດ. ອົງນັ້ນນະ ໂອ້ ໜ້າຕາດີເວີຍ. ໂອ້ ຈົວສຸກສະຫວັນນີ້ໜ້າຕາດີເວີຍ. ຈົວບຸນມີນີ້ໜ້າຕາດີ ແຕ່ໃສ່ບາດແຕ່ສອງອົງນີ້ລະ. ຈົວແອ ຈົວອານົນນີ້ໜ້າຕາດີເວີຍ ໃສ່ບາດແຕ່ສອງສາມອົງນີ້ລະ. ສ່ວນຈົວເຂົາສຸກສະຫວັນ ສ່ວນຈົວເຂົາ ຈົວຄຳເຊົາ ຈົວຈິມมี่ ຈົວອັນນີ້ບໍ່ໃສ່ ບໍ່ໄດ້. ມັນຕ້ອງໃສ່ໝົດທຸກອົງ. ມັນໃສ່ໝົດທຸກອົງ. ເພາະວ່າຫຍັງ? ອົງເພິ່ນບໍ່ສັກຫຼາຍ ອົງເພິ່ນບໍ່ສູບຢາສູບ ເພິ່ນກໍຢາກເຂົ້າຄືກັນ. ອົງຈ້ອຍ ອົງຜອມ ເພິ່ນກໍຢາກຄືກັນ. ເພາະສະນັ້ນແລ້ວ ທຸກຢ່າງມັນຂຶ້ນຢູ່ທີ່ໃຈ ໃຈເຮົາອະລ້ວນໆ. ເຫັນບໍ່? ເວລາເຮົາກິນເຂົ້າອີ່ມນະ ເອົາອາຫານແຊບໆມາຕັ້ງຢູ່ໜ້າກໍບໍ່ສັນ. ເພາະວ່າຫຍັງ? ຍ້ອນມັນອີ່ມ. ເວລາເຮົານັ່ງສະມາທິນີ້ກໍຄືກັນ. ເຮົາຊິຢາກໄປຢອກໝູ່ກໍບໍ່ໄດ້ຢອກ. ຢາກນັ້ນຢາກນີ້ກໍບໍ່ໄດ້ຢາກ. ເພາະວ່າຫຍັງ? ເພາະວ່າໃຈມັນຢູ່ກັບເນື້ອກັບຕົວລະ. ຄ້າຍໆກັບຫີນທັບຫຍ້າ ມັນຊິດ່າໃຜກໍບໍ່ກ້າດ່າ ເພາະວ່າມັນມານັ່ງສະມາທິ. ຖ້າຜູ້ໃດສັງລວມນະ ຜູ້ໃດສັງລວມນີ້ ມັນຊິງົດງາມໃນສິນໃນທຳ. ສະໄໝຄັ້ງພຸດທະການນະ ມີພະເຈົ້າພິມພິສານ ພະເຈົ້າພິມພິສານ ຫຼື ພະເຈົ້າປະຕິໂກສົນນີ້ລະ ສັດທາພະໂມກຄັນລານະ. ພະໂມກຄັນລານະນີ້ ອັກຄະສາວົກເບື້ອງຊ້າຍ ສາລີບຸດເບື້ອງຂວາ ໂມກຄັນລານະເບື້ອງຊ້າຍ. ພະເຈົ້າແຜ່ນດິນນີ້ສັດທາ ບາດນີ້ສັດທາກໍຊິຖວາຍຜ້າ ບາດນີ້ຊິຖວາຍຜ້າໄຕຈີວອນນະ. ຖວາຍຜ້າໄຕຈີວອນນີ້ ແລ້ວອັນນີ້ພະອາຈານກໍຊິເອົາຜ້າໄຕນະຖວາຍຄົນລະອົງ ອົງລະໄຕ ອົງລະໄຕ. ເອົາກັບຜ້າເຈົ້າ ແລ້ວພະອາຈານກໍຈັດເປັນຊຸດໃຫ້ໂຈສະຫວ່າງ ຈັດເປັນຊຸດ. ບາດນີ້ພະເຈົ້າແຜ່ນດິນນະ ສັດທານະ ກໍເລີຍເຫັນພະໂມກຄັນລານະຍ່າງມາແຕ່ພຸ້ນລະ ໄປບິນທະບາດມາ ປຶບໆໆໆ ມາແລ້ວກໍນິມົນມາເຮືອນ. ບາດນີ້ ເຜອີນຢູ່ເຮືອນພັດເນາະ ພັດເປັນຄອງ ຄອງເຈາະພໍດີ ໂດດຂ້າມນີ້ລະ. ພະໂມກຄັນລານະມາຮອດບໍ່ຫຼາຍເລື່ອງ ປົກກະຕິອົງອື່ນນີ້ຕ້ອງຍ່າງຂົວຂ້າມ ພະໂມກຄັນລານະມີລິດເດ້ ດ່ອງຂ້າມຈອກໜ້ອຍໜຶ່ງ. ຄືຈົວໄອ້ສັງວານນັ້ນແຫຼະ ດ່ອງຂ້າມຫ້ອງແຖວນັ້ນ ດ່ອງໄປດ່ອງມາ ມາຮອດກໍດ່ອງຂ້າມປຶບ. ບາດນີ້ເພິ່ນ ບາດນີ້ໄປຮອດໜ້າເຮືອນ ພັດບໍ່ມີທາງໄປ ມາອີກ. ບາດນີ້ດ່ອງ ປົກກະຕິນີ້ມັນຕ້ອງໄປຕາມທາງເນາະ ບໍ່ໄປຕາມທາງ ດ່ອງຂ້າມອີກ. ຄວາມໄອ້ດື້ເພິ່ນນະ ພະໂມກຄັນລານະກໍດື້ໄດ໋. ເສັດຮຽບຮ້ອຍ ດ່ອງຂ້າມອີກປຶບ ໂອ້ ພະເຈົ້າແຜ່ນດິນເຫັນຈັ່ງຊັ້ນ ໂອ້ຍ ທີແລກວ່າຊິຖວາຍສາມໄຕ ເອົາອອກໄຕໜຶ່ງ ຍັງເຫຼືອສອງ. ບາດນີ້ພະໂມກຄັນລານະກໍຍ່າງມາອີກ ໂອ້ ທາງນັ້ນມັນຕັນວ່າຊັ້ນ. ເອົາ ບໍ່ຂ້າມຂົວອີກໄດ໋ ເພາະວ່າເພິ່ນມີລິດມີເດດເດ້. ແທ້ຈິງເພິ່ນສະແດງອະພິນິຫານໃຫ້ພະເຈົ້າແຜ່ນດິນໄດ້ເບິ່ງ. ບາດນີ້ພະເຈົ້າແຜ່ນດິນເຫັນແນວນັ້ນກໍ ເອົາ ຈອບເບິ່ງແລ້ວ. ວ່າພໍມາປຶບ ພະໂມກຄັນລານະກໍບໍ່ຂ້າມຂົວເດ້ ດ່ອງຂ້າມອີກ. ຄືໂຈສັງວານມັກດ່ອງຂ້າມແຖວຫ້ອງນ້ຳ ດ່ອງຈັບອັນນີ້. ເອົາ ດ່ອງ ບາດນີ້ພະເຈົ້າແຜ່ນດິນເຫັນອັນນັ້ນປຶບ ຜ້າໄຕນີ້ເປັນຈັ່ງໃດ? ເອົາອອກອີກໄຕໜຶ່ງ ຍັງເຫຼືອແມ່ນໄດ໋ບາດນີ້ ຍັງເຫຼືອໄຕດຽວ. ພະໂມກຄັນລານະກໍ ໂອ້ຍ ຖ້າກູດ່ອງອີກບາດທີສາມນີ້ແມ່ນໄປໝົດທັງສາມລະ. ເຮັດຈັ່ງໃດ? ນາງສັງລວມນະ ຍ່າງຂ້າມຂົວ. ບາດນີ້ມາຮອດປຶບ ພະເຈົ້າແຜ່ນດິນກໍສົງໄສ ເປັນຫຍັງເຈົ້າຈຶ່ງດ່ອງຂ້າມ? ວ່າຈັ່ງໃດ? ເພິ່ນວ່າທົດລອງ ທົດລອງຈິດໃຈ. ທົດລອງຈິດໃຈ. ພະໂມກຄັນລານະນີ້ ເພິ່ນ ເຂົາເອີ້ນວ່ານິດໄສຂອງໃຜຂອງມັນໃນອະດີດຕະຊາດນີ້ ເພິ່ນໄດ້ເປັນລີງມາກ່ອນ. ຄ້າຍໆເປັນລີງ ຄ້າຍໆນະ ເຫັນບໍ່ ລີງອະ ມັນບໍ່ໄດ້ຢູ່ຊື່ໆໄດ໋ ຄືຈໍຂ້າມສວດມົນເຮັດຈັ່ງໃດ? ສັ່ນຂາວຶບໆໆ ລາວບໍ່ໄດ້ສັ່ນເດ້ ຢ່າໄປເຮັດເດ້. ບາດນີ້ພະເຈົ້າແຜ່ນດິນກໍເລີຍຖວາຍປັດໄຕ ກໍອິມັງ ຕິຈີວະລັງ ອະທິຖາມິ ພໍໄດ້ຮັບແລ້ວກະ ຈີວອນນີ້ຂ້າພະເຈົ້າຂໍອະທິຖານເດີ ພະເຈົ້າພະສົງເພິ່ນໄດ້ຮັບ ເປັນຜ້າຄອງ ເນຍ ແຕ່ກ່ອນນີ້ບໍ່ມີໃດ໋ວ່າຖວາຍປັດຈຸປັດໄຈ ບໍ່ໄດ້ຖວາຍເງິນຄືຄູ່ມື້ນີ້ໃດ໋ເຮີ້ຍ. ແຕ່ກ່ອນນີ້ຖວາຍສຸດຢ່າງກໍແມ່ນເຂົ້າປາອາຫານ ບໍ່ມີໃດ໋ວ່າມາມ່າ ບໍ່ມີໃດ໋ວ່າກາແຟ ຄືຄູ່ມື້ນີ້ຊິ ໂອ້ ຖວາຍຫຼາຍອັນພັນຢ່າງ. ແຕ່ກ່ອນນີ້ຖວາຍຜ້າໄຕຈີວອນ ຜ້າໄຕຈີວອນກໍບໍ່ແມ່ນໄດ໋ວ່າອັນລຸ້ນດີໆນີ້ນະ ເຮັດຈັ່ງໃດ ຜ້າຫໍ່ສົບ ຜ້າຫໍ່ສົບແລ້ວໄປຕັດ ໄປຍ້ອມ ໄປຫຍິບ ໂອ້ ກວ່າຊິໄດ້ຜ້າແຕ່ລະອັນພັນຢ່າງ ແລ້ວມາຕໍ່ໆໆໃສ່ກັນ ຫຍິບຈົນເປັນຄືຄັນນານີ້ ເຫັນບໍ່? ເສັດຮຽບຮ້ອຍ ຄ່ອຍເອົາໄປຍ້ອມ ເອົາໄປນັ້ນມາ ແລ້ວກໍຄ່ອຍເອົາມາຖວາຍ. ຄືຄູ່ມື້ນີ້ ໂອ້ ແມ່ອອກມາຖວາຍຜ້າໄຕງາມບໍ່ງາມ ຢາກໄດ້ສີໃດສັ່ງເອົາ ຢາກໄດ້ສີນັ້ນສີນີ້ ຍ້ອມເອົາ ນີ້ ມັນທັນສະໄໝ. ແຕ່ທັງນັ້ນທັງນີ້ກະນີ້ແຫຼະ ໂລກມັນປ່ຽນໄປ ສະໄໝມັນຈະເລີນ. ເຫັນບໍ່ ເຮົາເຮັດສາລາ ສ້າງສາລານະ ຖ້າເອົາຄົນເຮັດນີ້ເປັນຈັ່ງໃດ? ປີໜຶ່ງກໍຍັງບໍ່ແລ້ວ. ແຕ່ອັນນີ້ເອົາເຄນຈອດປຶບປຶບປຶບ ຍົກຂຶ້ນ ຈອດປຶບປຶບປຶບ ສອງມື້ສາມມື້ໜຶ່ງເຮັດເປັນຮູບເປັນຮ່າງເລີຍນະ. ຍຸກມັນປ່ຽນໄປ ສະໄໝມັນປ່ຽນໄປ ອີ່ຫຍັງກະຢ່າ ຖ້າມັນປ່ຽນໄປ ໂລກມັນປ່ຽນໄປ ໂລກມັນຈະເລີນ. ບາງຄົນບອກວ່າ ໂອ້ ຂ້ອຍນີ້ບໍ່ຫຼິ້ນໂທລະສັບ ບໍ່ຈັບເງິນ ຂ້ອຍນີ້ບໍ່ຫຼິ້ນໂທລະສັບ ບໍ່ຈັບເງິນ ບໍ່ຫຍຸ້ງກັບໃຜ. ຜົນສຸດທ້າຍມາເພິ່ນກໍບວດ ຕັ້ງໃຈບວດ ກໍຍົກມືສາທຸນຳ ບວດໄປບວດມາ ອາຍຸ 60 70 80 ບໍ່ມີໃຜຮູ້ຈັກຊ້ຳ ຈັກໄດ້ບວດບໍ່ໄດ້ບວດ. ເພິ່ນວ່າ ໂອ້ ຂ້ອຍບໍ່ໄດ້ຫຍຸ້ງກັບໃຜ. ຖ້າບໍ່ຫຍຸ້ງກັບໃຜ ບັນລຸທຳ ເປັນອະລະຫັນກໍແລ້ວແຕ່ ບໍ່ມີປະໂຫຍດ ໄດ້ປະໂຫຍດແຕ່ໂຕຜູ້ດຽວ. ເຂົາເອີ້ນວ່າຫຍັງ? ສະໄໝຄັ້ງພຸດທະການກໍມີພະປັດເຈກະພຸດທະເຈົ້າ. ພະພຸດທະເຈົ້າຂອງເຮົາເນີ້ຍ ເພິ່ນບັນລຸທຳປຶບນີ້ນະ ໃຜມາອາລາທະນາທຳ? ພົມມາຈະໂລກາທິປະຕິ ສະຫຳປະຕິ ກັດອັນຊະລີວັນ ນີ້ ພະພົມມາອາລາທະນາ ບອກວ່າ ມະນຸດມະນານີ້ນະ ປຽບສະເໝີເໝືອນບົວ ບົວມັນກຳລັງຜຸດ ກຳລັງພົ້ນ ກຳລັງພົ້ນແລ້ວນີ້ ກະມະນຸດມະນາກໍຄືໄອ້ຈົວເຮົານີ້ລະ ເຫັນບໍ່? ບາງອົງກໍນັ່ງສະມາທິກໍ ຍຶກຍັກ ຍຶກຍັກ ບາງອົງກໍເສີດຊ້າຍເສີດຂວາ ບາງອົງກໍນັ່ງຕົງ ນີ້ຄືແຖວນີ້ ນີ້ ແຖວນີ້ນັ່ງຕົງ ຈົວສັງວານຍັງບໍ່ຢາກຕົງເນາະເຮີ້ຍ. ເນຍ ມາແຖວນີ້ ນີ້ ເຫັນບໍ່? ຈົວຕົງໆ ຈົວປານີ້ນະ ຈົວນີ້ນະ ຈົວປຽກອັນນັ່ງຫົດຄືອຶ້ງຢູ່. ມັນຕ້ອງນັ່ງຕົງໆ ຄືແຖວນີ້ແມ່ ຖ້າຈັດລະບຽບນີ້ແມ່ນແຖວນີ້ໄດ້ທີໜຶ່ງ. ເພາະວ່າຫຍັງ? ຝຶກເອົາໄດ໋ ຝຶກເອົາ ປະຕິບັດເອົາ ມັນຈຶ່ງໄດ້ ມັນຈຶ່ງເປັນໄດ໋. ບໍ່ແມ່ນວ່າ ໂອ້ ເວລານັ່ງສະມາທິ ເວລາເຂົາສາທຸ ສາທຸ ໂຕເອງ ໂອ້ ໝົດເວລາແລ້ວວ່າ ສາທຸ ມີໃດ໋ ຕອນພະອາຈານໄປເດີນທຸດົງນະ ເອົາ ເວລາມັນເມື່ອຍເນາະ ຍ່າງໄປກໍເອົາບາດນີ້ນະ ເອົາບາດເນາະ ເອົາບາດໄປຕັ້ງຂ້າງໜ້ານີ້ນະ ເຂົາວ່າ ຫ້ວຍ ມີອົງໜຶ່ງນະ ຍັງບໍ່ແມ່ນເວລາບິນທະບາດ ຄືເອົາບາດມາ ວ່າຊັ້ນ. ໂອ້ ເມື່ອຍແຮງວ່າ ເອົາມາຫຍັງບາດ? ໂອ້ ເອົາມາ ແລ້ວກໍມາ ແລ້ວກໍສຸບຫົວໃສ່ ນອນໃສ່ບາດ ໂກນຊອດໆ ເວລາໝູ່ອອກໄປບິນທະບາດ ກໍໄປບິນນຳໝູ່ ເພິ່ນເອີ້ນວ່າຈັ່ງໃດ? ອິນຊີຍັງບໍ່ແກ່ກ້າ. ອັນນີ້ກໍຄືການຖ້າອິນຊີແກ່ກ້າ ເຫັນບໍ່ ຈົວອານົນນີ້ນັ່ງຕົງໄດ໋. ເວົ້າເລື່ອງອານົນນີ້ ດຽວຖ້າມີໂອກາດນີ້ ພະອາຈານຊິເລົ່າພະອານົນໃຫ້ຟັງ. ອານົນນີ້ ພະອານົນນີ້ ພະອຸປະຖາກພະພຸດທະເຈົ້າໃດ໋. ອານົນ ເຈົ້າຢ່າເຮັດເສຍຊື່ໃດ໋ເຮີ້ຍ. ດຽວສົມມຸດວ່າຖ້າອະນາຄົດຂ້າງໜ້າເນາະ ຕອນນີ້ຍັງເປັນຈົວອານົນ ດຽວຖ້າອາຍຸຮອດ 20 ປີ ບວດປຶບ ບວດເປັນພະອານົນ ປາດໂທ້ ພະອຸປະຖາກພະພຸດທະເຈົ້ານີ້ ຕອນພະພຸດທະເຈົ້າເພິ່ນປະລິນິບພານ ກ່ອນສຸດທ້າຍ ອານົນນີ້ກໍໄປໄຫ້ຢູ່ ຫ່າງຈາກປະມານນີ້ໄປທາງເສົາໄຟ ເພິ່ນໄປໄຫ້ວ່າ ໂອ້ ຂ້າພະເຈົ້ານີ້ຍັງມີກິເລດຕັນຫາ ຍັງບໍ່ທັນບັນລຸເປັນພະອະລະຫັນ ຍັງບັນລຸແຕ່ໂສດາບັນ. ເປັນຫຍັງພະພຸດທະເຈົ້າຈຶ່ງມາປະລິນິບພານກ່ອນເຮົານະ ອານົນ? ເສັດຮຽບຮ້ອຍ ພະພຸດທະເຈົ້າເພິ່ນກໍເລີຍບອກ ໄປຕາມອານົນມານູ ວ່າຊັ້ນ ໄປຕາມອານົນມາ. ບາດນີ້ ພໍໄປຕາມມາປຶບ ພະພຸດທະເຈົ້າເພິ່ນຕັດວ່າຈັ່ງໃດ? ເພິ່ນບອກວ່າ ໃນສາສະໜາພຸດນີ້ນະ ໃນເມື່ອເຮົາປະລິນິບພານໄປແລ້ວ ຜູ້ທີ່ເປັນສາດສະດາແທນເຮົາກໍຄືຫຍັງ? ຄືພະທຳ ຄືພະທຳຄຳສັ່ງສອນ ຄືຫຼັກທຳຄຳສັ່ງສອນທີ່ຈະເປັນຕົວແທນເຮົາ. ຊິບໍ່ເອົາຜູ້ໃດຜູ້ໜຶ່ງເປັນພະພຸດທະເຈົ້າແທນເຮົາ ເອົາຄຳສັ່ງສອນນີ້ລະ ຄືຫຍັງ? ທຸກຂັງ ອະນິດຈັງ ອະນັດຕາ. ບົນໂລກໃບນີ້ນະ ພະພຸດທະເຈົ້າເພິ່ນຕັດພະທຳມະເທດສະໜາໄວ້ສັ້ນໆວ່າ ບໍ່ມີຫຍັງທີ່ທ່ຽງແທ້ຖາວອນ. ທຸກສິ່ງທຸກຢ່າງມີເກີດ ມີແກ່ ມີເຈັບ ມີຕາຍ ເກີດຂຶ້ນ ຕັ້ງຢູ່ ແລ້ວກໍດັບໄປເປັນທຳມະດາ. ບໍ່ມີຫຍັງຈະຢູ່ຄົງທົນຖາວອນ. ອົງສົມເດັດສຳມາສຳພຸດທະເຈົ້າເຮົາ ຂະໜາດເພິ່ນເປັນເຖິງຕັດສະຮູ້ແລ້ວ ເພິ່ນກໍຍັງປະລິນິບພານ. ເພາະສະນັ້ນແລ້ວ ອອກຕົນຍາດໂຍມທັງຫຼາຍ ຜູ້ທີ່ຟັງໄລຟ໌ສົດກໍດີ ລູກໂຈລູກເນນກໍດີ ຈື່ເອົາໄວ້ ຈຳເອົາໄວ້ວ່າ ບໍ່ມີຫຍັງທ່ຽງແທ້ຖາວອນ. ຜູ້ທີ່ບວດເຂົ້າມາກໍຕັ້ງຈິດຕັ້ງໃຈເຕັມທີ່ ນັ່ງສະມາທິພາວະນາເຕັມທີ່. ຖ້າໄດ້ສິກຂາລາເພດອອກໄປ ເຮົາກໍມີຄວາມຮູ້ ມີຄວາມສາມາດ. ເວົ້າພາສາບ້ານເຮົາເອີ້ນວ່າ ເຂົາຕົວະເຮົາບໍ່ໄດ້. ເຂົາຕົວະເຮົາບໍ່ໄດ້ ເຂົາອັນນັ້ນເຮົາບໍ່ໄດ້ລະ. ຄືໄອ້ຈົວໄອ້ເນນມາຢູ່ນຳພະອາຈານ ຢູ່ນຳອາຈານບົວໄລ ຢູ່ນຳຄູບານ້ອຍ. ຄູບານ້ອຍນີ້ອະນາຄົດຂ້າງໜ້າກໍຊິໄດ້ເປັນນັກເທດໄດ໋. ເພາະວ່າອີ່ຫຍັງ? ອ້າວ ພະອາຈານເວົ້າໃຫ້ຄູ່ມື້ ເທດໃຫ້ຄູ່ມື້ ຟັງໃຫ້ຄູ່ມື້ ມັນກໍເກີດຈິດເກີດປັນຍານະ ຄືອາຈານບົວໄລນະ. ຖ້າພະອາຈານບໍ່ຢູ່ ກໍອາຈານບົວໄລແທນໄດ້ປັບໆໆນີ້. ເກັ່ງບໍ່? ເກັ່ງເນາະ. ເຫັນບໍ່? ເກັ່ງຂຶ້ນຄູ່ມື້ຄູ່ມື້ ສາມາດບັນຍອກບັນຍາຍໄປນີ້ ອ່ານໄປ ສຶກສາໄປ ແລ້ວກໍ ບາດນີ້ເຮົາອ່ານປຶບ ຖ້າເຮົາເອົາຕາມອ່ານປຶບນັ້ນນະ ເຂົາເອີ້ນວ່າຈັ່ງໃດ? ກັອບປີ້ ລອກ. ເຫັນບໍ່? ຈົດຕົງໆ ເວລາຮຽນໜັງສືນະ ເວລາກວດກາແລ້ວ ກວດກາບໍ່ໄດ້ນະ ຍືດຂໍ້ໃສ່ໝູ່ ເຮີ້ຍໆ ມາເບິ່ງນີ້ແມ້ 2 ຄູນ 2 ເປັນຈັ່ງໃດເຮີ້ຍ? ເປັນ 4. 4 ຄູນ 4 ເປັນຈັ່ງໃດ? ເປັນ 8. ໂອ້ ເລກສ່ຳນີ້ຍັງຄູນບໍ່ໄດ້ເດ້. ເພາະສະນັ້ນແລ້ວ ເຮົາລອກໄດ້ ແຕ່ເຮົາຕ້ອງມີພິດສະດານໜ້ອຍໜຶ່ງ. ອັນໃດທີ່ມັນ ຢ່າງໄອ້ຈົວໄອ້ເນນນີ້ ຖ້າເບິ່ງແມ້ ຈົວບອບເນາະ ບວດໄປບວດໄປ ໄດ້ເປັນຄູບາບອບນີ້ ໂອ້ ເກັ່ງ. ເມື່ອຫຼັກ 20 ເຂົາກໍ ໂອ້ ຈົວວັດແສນອຸດົມໄດ໋ ໄປຢູ່ນຳອາຈານລິນນີ້ ຄວາມຮູ້ຄວາມສາມາດເກັ່ງ ແນ່ ຢ່າງຈົວຊົນເນາະ ແລ້ວບວດໄປບວດໄປ ໂອ້ ເຫັນບໍ່ ມື້ກ່ອນນະ ພໍ່ແມ່ເອົາເຂົ້າປຸ້ນມາເນາະ ບອກວ່າ ໂອ້ ແກ້ວແຫວນເງິນທອງແມ່ນພວກຂ້ານ້ອຍບໍ່ມີ ມີແຕ່ເຂົ້າປຸ້ນເຂົ້າປຽກນີ້ແຫຼະ ມາຖວາຍອາຈານ ມາຖວາຍວັດ. ພະອາຈານວ່າ ເອົາ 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 ຕາມນັ້ນເນາະ ໄອ້ຈົວເນາະ. ນົບມືຂຶ້ນເດີ ພຸ້ນທະຫານເຂົາເກາະແກ້ງໃຫ້ລະ. ທະຫານເຂົາໃຫ້ນອນແລ້ວ 9 ໂມງ. ໂອ້ ພໍດີເປະ ເຮົາກະທະຫານໄດ໋ ເຮົາກະໄດ້ທະຫານພະພຸດທະເຈົ້າ. ອ້າວ ແຜ່ເມດຕາພ້ອມກັນ. ສັບເພ ສັດຕາ ສະດາ ໂຫນຕຸ ອະເວລາ ສຸຂະຊີວິໂນ. ຂໍໃຫ້ສັດທັງຫຼາຍ ຈົ່ງເປັນຜູ້ບໍ່ມີເວນ ຕໍ່ກັນແລະກັນ, ຈົ່ງເປັນຜູ້ດຳລົງຊີບຢູ່ເປັນສຸກທຸກເມື່ອເຖີດ. ກະຕັງ ປຸນຍັງ ພະລັງ ມະຍັງ ສັບເພ ພາຄີ ພະວັນ ຕຸ ເຕ. ຂໍໃຫ້ສັດທັງສິ້ນນັ້ນ ຈົ່ງເປັນຜູ້ມີສ່ວນໄດ້ສະເຫວີຍຜົນບຸນ ອັນທີ່ຂ້າພະເຈົ້າໄດ້ບຳເພັນແລ້ວນັ້ນເທີ້ນ. ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ. ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ. ສຸປະຕິປັນໂນ ພະຄະວະໂຕ ສາວະກະສັງ ໂຄ ສັງຄັງ ນະມາມິ. ສາທຸ. ຊະລີ ວັນທາ ອະພິວາດ ອັນຊະລີ ວັນທາ ອະພິວາດ ອັນຊະລີ ວັນທາ ອະພິວາດ ອັນຊະລີ ວັນທາ ອັນຊະລີ. ອ້າວ ໄອ້ຈົວ ຕຽມຄຸກເຂົ່າຂຶ້ນ ໜຶ່ງ ສອງ ສາມ. ອັນຊະລີ ວັນທາ ອະພິວາດ ອັນຊະລີ ວັນທາ ອະພິວາດ ອັນຊະລີ ວັນທາ ອະພິວາດ ອັນຊະລີ ວັນທາ ອັນຊະລີ. ອັນດັບຕໍ່ໄປ ຫັນໜ້າຫາໂອຍາດໂຍມ ໃຫ້ໂຍມພໍ່ໂຍມແມ່ເພິ່ນໄດ້ກາບມາ ໜຶ່ງ ສອງ ສາມ. ຕຽມຕັ້ງຈິດຕັ້ງໃຈຮັບພອນເດີ ສຸຂີ ທີຄາຍຸໂຄ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປັດຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ທຸກຂະປັດຕາ ຈະ ນິດທຸກຂາ ພະຍາປັດຕາ ຈະ ນິດພະຍາ ໂສກະປັດຕາ ຈະ ນິດໂສກາ ໂຫນຕຸ ສັບເພ ປິ ປານິໂນ ເອຕາວະຕາ ຈະ ອັມເມຫິ ສັມປະທັງ ປຸນຍະສັມປະທັງ ເທວະ ອະນຸໂມທັນຕຸ. ສາທຸ. ອະນຸໂມທະນາບຸນເດີ ກັບແມ່ບຸນ ຖວາຍນ້ຳປານະ ແລ້ວກະ ດອກເຕີຄຳໄພ ມາຖວາຍກ້ວຍຫຼາຍໜ່ວຍຢູ່. ຖ້າເວົ້າຫວີດຽວມັນໜ້ອຍ ຕ້ອງເວົ້າຫຼາຍໜ່ວຍໜ້ອຍ. ກ້ວຍທຳມະຊາດໄດ໋ ບໍ່ມີສານເຄມີ. ເອົາ ໄອ້ຈົວ ເສັດຮຽບຮ້ອຍ ໄປລວມຕົວກັນສາລາເດີ. ດຽວຝາກຈົວໃຫຍ່ເຮົາ ຈົວວັນ ຈົວວັນກັບຈົວຫວັງ ໄປເອົາຜ້າ ເອົາຜ້າທີ່ເຮົາຊັກນັ້ນນະ ມາສາລາ. ຊຸເຈົ້ານີ້ ດຽວເຮົາໄປເບິ່ງ ຕວດເບິ່ງວ່າຜ້າໃຜ ຜ້າໃຜ. ດຽວເສັດ ຖ້າບໍ່ມີຜ້າໃຜແລ້ວ ຄ່ອຍເບິ່ງວ່າຈົວໃດບໍ່ມີຜ້າແລ້ວ ຄ່ອຍເອົາໃຫ້. ໄປສາລາໝົດເດີ. ໄປ ບາດນີ້ປິດໄລຟ໌ແຄ່ນີ້ເນາະ. ໂອ້ ຈົວສັງວານເປັນຈັ່ງໃດ ຈົວສັງວານນີ້ ຈົວຊຽງມຽງມາໃສ ຈົວຊຽງມຽງອະ. ໂອ້ ຈົວຊຽງມຽງມາໃຫ້ໂຊກເຂົານຳແມ່ນຕິ. ເອົາ ຊຽງມຽງແມ່ ຊຽງມຽງກັບໃຜລະມື້ນັ້ນເຮີ້ຍ? ຊຽງມຽງກັບຄຳເສົາແມ່ ໝານນະ. ໃສລະ? ເອົາເຮີ້ຍ ຊຽງມຽງກັບຄຳເສົາພຸ້ນດູ ສອງຄົນໝູ່ເຮີ້ຍ. ໃຫ້ເພິ່ນໄດ້ປິດໄລຟ໌ໄດ້ບໍ່? ຈະເລີນພອນເດີ ໂຍມພໍ່ໂຍມແມ່ເດີ ໂຍມໃສ ໂຍມນ້ຳໃສ ໂຍມນ້ຳໃສ. ໂອ້ ເອົາດີໆໄດ໋ ໂຍມເອມ ໂຍມແມ່ໜູລັກ. ໄປເອົາຜ້າໄປ ຈົວໃຫຍ່ ໄປເອົາຜ້າຊ່ອຍຈົວເຂົາຈົວຫວັງໄປ. ໂຍມແມ່ສົມພອນ ໂຍມວິນເນາະ ໂຍມແມ່ພູມມະລິນ ຈະເລີນພອນ ໂຍມແມ່ນ້ອງ ໂຍມແມ່ປຸ້ມ ຄະນະສາຍບຸນເນາະ. ຂອງເຮົາຕົວໃດເຮົາ? ຂອງນ້ອຍ 668. ໂອ້ ຄົນລະໂລກກັນແລ້ວເວີຍ. ສາທຸເດີ ໂຍມແມ່ສຸລີພອນ ໂຍມແມ່ໂສມ ສາທຸ ໂຍມແມ່ຊານິພາ ອ້າຍກາດຳ ສາທຸ ແມ່ແນນຄຳ ໃຫ້ໂຊກຂ້ານ້ອຍແດ່ອາຈານ ຈັກແລ້ວ ເພັດສະໄໝ. ເອົາເດີ ສາທຸ ພະອາຈານຂໍອະນຸຍາດປິດໄລຟ໌ແຄ່ນີ້ເດີ.